ຊ່ວຍກັນກິນດື່ມຊົມໃຊ້ສິນຄ້າລາວ ພາຊາດລາວກ້າວຈະເລີນ. ເອົາ ສະບາຍດີ ສະບາຍດີ ມິດຮັກແຟນລາຍການທຸກທ່ານ, ລາຍການລາວສູ່ລາວມາພົບກັນອີກແລ້ວ. ມື້ນີ້ວັນທີ 25 ມິຖຸນາ 2024 ເອົາ ເປັນວັນອັງຄານທີ 25 ມື້ນີ້ກໍໄດ້ ພົບກັນໃນທ່າມກາງບັນຍາກາດຝົນຕົກ ມິດຮັກແຟນລາຍການ ຢູ່ນະຄອນຫຼວງຈັນ ຝົນຕົກສອງມື້ລຽນລະເດີນະ. ຄິດຖ້າວ່າຝົນຕົກໄປອີກມື້ຮື ມື້ຮືນີ້ ໂອ້ ມີໂອກາດຊິເກີດນ້ຳຖ້ວມ ມີໂອກາດຊິເກີດນ້ຳຖ້ວມຢູ່ນະຄອນຫຼວງຈັນ ເພາະວ່າອາທິດແລ້ວ ອາທິດກ່ອນຫັ້ນວ່າຊັ້ນຊະ ຝົນຕົກແຮງ 2 ຊົ່ວໂມງ ນ້ຳອັ່ງ ນ້ຳຂັງ ອາດຈະເວົ້າກໍແມ່ນນ້ຳອັ່ງຫັ້ນລະ ໄຫຼລົງທໍ່ບໍ່ທັນ ຖືວ່າມີຄວາມສ່ຽງ ມິດຮັກແຟນລາຍການເນາະ ຢູ່ນະຄອນຫຼວງຈັນນະ ຝົນຕົກລິນສອງມື້ຊ້ອນລະ ຖືວ່າມື້ວັນຈັນກັບວັນຄານ ຖືວ່າຕ້ອນຮັບ ຈັ່ງໃດ ມະນຸດວ່າຊັ້ນຊະ ໄປລາວໄປການເນາະ ວັນຈັນ ວັນຄານ ວັນພຸດ ພະຫັດ ສຸກຊີ້ ຝົນກໍແຍະໆໆຢູ່ໝົດມື້ໝົດມື້ວ່າຊັ້ນຊະ ແຕ່ວ່າແນວໃດກໍຕາມ ກໍບໍ່ເຖິງຂັ້ນວ່າແຮງເອົາແທ້ເອົາວ່າເນາະ ແຕ່ວ່າກໍ ຫ້ວຍ ຄັນໄປແຂ່ງກໍປຽກໄດ໋ ຄັນໄປແຂ່ງຝົນກໍປຽກໄດ໋ ມິດຮັກແຟນລາຍການເນາະ. ຖືວ່າສະພາບການກໍແມ່ນທາງດິນແດງກໍແມ່ນຊິແມ່ນເປັນບວກເປັນຕົມຫັ້ນລະ ຄັນແມ່ນທາງຢາງກໍໄຄແດ່ ທາງເບຕົງກໍໄຄແດ່ເນາະ. ຄັນວ່າທາງດິນແດງນີ້ ຝົນຕົກລົງມາເພາະວ່າເປັນຕົມເນາະ ຄັນວ່າແດດອອກເພາະວ່າຂີ້ຝຸ່ນ ມັນບໍ່ພໍດີຈັກຢ່າງເນາະ. ຖືວ່າ ແຕ່ວ່າຖ້າສະພາບຝົນຟ້າອາກາດແບບນີ້ ກໍຖືວ່າຄືຊິຖືກອົກຖືກໃຈພໍ່ແມ່ປະຊາຊົນ ຊາວໄຮ່ຊາວນາ ຊາວຮົ້ວຊາວສວນ ເຂົ້າສູ່ການຜະລິດວ່າຊັ້ນຊະເນາະ ເຂົ້າສູ່ການຜະລິດປະຈຳປີເນາະ. ກໍຖືວ່າຝົນຕົກຖືກຕ້ອງຕາມລະດູການເນາະ ຫຼືວ່າປີນີ້ກໍຖືວ່າມາແຕ່ຫົວປີຫຼາຍເຕີບວ່າຊັ້ນຊະ. ຫຼາຍບ່ອນຫຼາຍທີ່ກໍຊິໄດ້ໄຖໄຮ່ໄຖນາເນາະ ຫຼາຍບ່ອນກໍຊິໄຖນາ ຫຼາຍບ່ອນກໍຊິເຮັດແນວໃດ ຫວ່ານກ້າ ຫວ່ານເອົາບໍ ເຮັດນາຫວ່ານເນາະ. ຫຼາຍບ່ອນກໍຊິເຮັດນາຫວ່ານໄດ໋ ເພາະວ່າບາງເທື່ອຂີ້ຄ້ານດຳ ຫຼາຍຄົນວ່າ ຄືຂີ້ຄ້ານດຳແລ້ວຫວ່ານເອົາວ່າຊັ້ນເດ້ ໄຖແລ້ວກໍຫວ່ານເອົາ ແຕ່ວ່າເລື່ອງນາຫວ່ານກັບນາດຳນີ້ກະ ໂອ້ ຄັນວ່າເຮັດໄດ້ກະແມ່ນບໍ່ສູ້ນາດຳ ມິດຮັກແຟນລາຍການ ເພາະວ່ານາດຳນີ້ກະຊິໄດ້ຮວງຫຼາຍເພິ່ນວ່າເນາະ ຮັບປະກັນກວ່າ. ສ່ວນນາຫວ່ານນີ້ກະວ່າ ມັນແຕກຫຍໍ້ຕໍ່ກາວໄດ້ດີວ່າຊັ້ນຊະ ແຕ່ວ່າຄັນຂາດນ້ຳເນາະ ຫຍ້າຊິຂຶ້ນໄດ້ບາດນີ້ເນາະ ຄັນຂາດນ້ຳນີ້ ຂາດນ້ຳນີ້ຖືວ່າຫຍ້າກະຊິຂຶ້ນຖ້ວມເຂົ້າ ສະນັ້ນກະຊິບໍ່ໄດ້ຮັບຜົນປານໃດວ່າຊັ້ນຊະ. ສະນັ້ນນາຫວ່ານເອົານີ້ຈະຕ້ອງໄດ້ຮັກສາ ຕ້ອງໄດ້ເບິ່ງຄັກແນ່ເນາະ ເບິ່ງສະພາບການນ້ຳໃນ ອັດນ້ຳອັດໃນຄັກແນ່ເດ້ເນາະ ອັດຕ້ອງມີ ນາກໍຕ້ອງມີຂອບມີຄັນຄັກແນ່ວ່າຊັ້ນຊະ ເພື່ອໃຫ້ເກັບກັກຂັງນ້ຳໄດ້ວ່າຊັ້ນຊະ. ນ້ຳຫຼາຍກໍປ່ອຍອອກໄດ້ ນ້ຳພໍດີງາມແລ້ວກໍອັດໄວ້ວ່າຊັ້ນຊະ. ນີ້ຄືເຂົາເອີ້ນວ່າ ຊາວນາເພິ່ນນັກຮູ້ດີດອກເນາະ ແກ້ວຈ້ອຍກໍພໍຮູ້ເລັກໆນ້ອຍໆວ່າຊັ້ນຊະ ກໍລູກຊາວໄຮ່ຊາວນາຢູ່. ແຕ່ວ່າສະໄໝແກ້ວຈ້ອຍເຮັດຫັ້ນບໍ່ມີດອກນາຫວ່ານເນາະ ນາຫວ່ານບໍ່ມີ ມີແຕ່ນາດຳ ດຳຢ່າງດຽວວ່າຊັ້ນຊະ. ຫຼືວ່າຄັນວ່າຝົນບໍ່ມາແທ້ໆ ກໍສັກລຸ່ມຢອດນ້ຳໄປຊະໄດ໋ບາດນີ້ພີ່ນ້ອງເອີຍເນາະ. ແຕ່ວ່າໄດ້ຕົກກ້າຄືເກົ່າ ຕົກກ້າລົກມາປັກ ສັກລຸ່ມສັກມອງ ແລ້ວກໍເອົາເຂົ້າລົງ ແລ້ວກໍບາງເທື່ອກໍໄດ້ ເຂົາເອີ້ນວ່າແຊ່ນ້ຳໄປນຳ ຫົດນ້ຳໄປນຳເນາະ ເພື່ອຊິໄດ້ຢູ່ໄດ້ກິນເຂົ້າ ເພື່ອຊິເຮັດໄຮ່ເຮັດນາໄດ້ກິນເຂົ້ານີ້ກໍບໍ່ແມ່ນງ່າຍເດ້ພີ່ນ້ອງເອີຍເນາະ ມີຄວາມສ່ຽງຫຼາຍວ່າຊັ້ນຊະ ໃນແຕ່ລະປີ. ການເຮັດນາເຂົ້ານາປີນີ້ກໍຖືວ່າມີຄວາມສ່ຽງແຫຼະ ເພາະວ່າອາໄສແຕ່ຝົນຟ້າ ຟ້າຝົນຊົນລະທານວ່າຊັ້ນຊະ. ຄັນຝົນຟ້າມາຖືກຕ້ອງຕາມລະດູການ ຝົນພໍດາມພໍດີ ຝົນອຸດົມສົມບູນພໍດີພໍງາມເນາະ ພໍ່ແມ່ປະຊາຊົນກໍຜູ້ເຮັດໄຮ່ເຮັດນາກໍຊິໄດ້ເຂົ້າໄດ້ນ້ຳຕາມຈຸດປະສົງຄາດໝາຍວ່າຊັ້ນຊະ. ແຕ່ວ່າບາງປີກໍຝົນແລ້ງ ຝົນບໍ່ມາວ່າຊັ້ນຊະ ຟ້າແລ້ງ ກໍເຮັດໃຫ້ຜົນລະປູກນີ້ກໍອາດຈະບໍ່ໄດ້ເຕັມເມັດເຕັມໜ່ວຍ ຫຼືວ່າບາງປີເພິ່ນນ້ຳຖ້ວມວ່າຊັ້ນຊະເນາະ ນ້ຳຖ້ວມຂັງຫຼາຍມື້ ຫຼືວ່າສອງສາມເທື່ອວ່າຊີ້ ໂອ້ ມັນກໍອັນຕະລາຍເນາະ ເຂົ້າກໍຊິບໍ່ທ່ວງບໍ່ທັນ ກໍຊິປົ່ງບໍ່ທັນ ກໍຊິແຂງແຮງບໍ່ທັນວ່າຊັ້ນຊະ. ເອົາ ມື້ນີ້ລາຍການລາວສູ່ລາວ ຖືວ່າທິດແລ້ວນີ້ກໍພົບກັນແຕ່ມື້ດຽວເນາະ ພົບກັນຕັ້ງແຕ່ມື້ວັນພຸດວ່າຊັ້ນຊະ ວັນພຸດທີ 19 ມື້ນີ້ກໍ 25 ເກືອບເນາະ ເກືອບທິດວ່າຊັ້ນຊະ. ມື້ນີ້ວັນອັງຄານ ມາພົບມາພໍ້ກັນມື້ນີ້ເດີ ໄດ້ເຊື້ອຈາກສ່ຽວມູນສ່ຽວມັງເພິ່ນວ່າ ສ່ຽວມູນ ສ່ຽວມັງ ສ່ຽວຮັກ ສ່ຽວແພງ ຈາກເມືອງຄູນຄຳ ທ່ານຈອມ ເພິ່ນ ທຳຄຳສູ່ ຝາກເສື້ອໃຫ້ແມ່ນຫຍັງໄປລະກັນເດ້ ສອງໂຕ ແຂນສັ້ນເດ້ ແຂນຍາວ ອັນນີ້ກໍເປັນໂຕໜຶ່ງ ເສື້ອມີກາເດ້ພີ່ນ້ອງເອີຍ ກາເທີນ ນ້ຳເທີນ 2 ການ້ຳເທີນ ກໍຂອບໃຈເດີ ທ່ານຈອມ ໄຊຍະວົງ ທາງເມືອງນ້ຳສະໜາມ ໂອ້ຍ ທາງບ້ານນ້ຳສະໜາມ ເມືອງຄູນຄຳ ແຂວງຄຳມ່ວນ ຖືວ່າ ອຸປະຖຳຄ້ຳຊູເສື້ອສອງໂຕມາໃຫ້ແກ້ວຈ້ອຍ ເປັນຂອງຂວັນປີໃໝ່ ເພິ່ນວ່າເດ້ ຂອງຂວັນປີໃໝ່ບໍ່ມີຫຍັງວ່າຊັ້ນຊະ ເພິ່ນ ອັນນ່າ ເອົາເສື້ອໃຫ້ສອງໂຕເນາະ ຂອບອົກຂອບໃຈ ຂໍໃຫ້ອາຍຸໝັ້ນຂວັນຍືນ ສືບຕໍ່ລ່ຳລວຍ ສຸຂະພາບເຂັ້ມແຂງ ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ ຄອບຄົວກໍແຂງແຮງ ທັງຄອບຄົວ ທັງລູກ ທັງເຕົ້າຫັ້ນແຫຼະເນາະ ຄັນວ່າຄອບຄົວກໍຊິໝົດທຸກຄົນໃນຄອບຄົວເນາະ ຂໍໃຫ້ສືບຕໍ່ ອັນນ່າ ສ້າງເສດຖະກິດຄອບຄົວໃຫ້ມີຄວາມເຂັ້ມແຂງ ສຸຂະພາບກໍສືບຕໍ່ແຂງແຮງ ຍຶດໝັ້ນ ພັດທະນາສ້າງສາປະເທດຊາດບ້ານເມືອງ ວ່າຊັ້ນຊະ. ທ່ານຈອມ ໄຊຍະວົງ ເພິ່ນເປັນວິສະວະກອນເນາະ ເພິ່ນເປັນນັກວິສະວະກອນກໍ່ສ້າງ ເພິ່ນວ່າ ເພິ່ນເປັນຜູ້ອອກແບບ ແຕ້ມແບບ ທັງນຳພາທີມງານກໍ່ສ້າງ ຄົບວົງຈອນຫັ້ນລະ ຄັນຈະວ່າບໍ່ເຮັດແຕ່ຂົວກັບທາງ ຕາມເບິ່ງ ຍັງບໍ່ທັນ ເພິ່ນຍັງບໍ່ທັນມີເຕີບໃຫຍ່ພໍປານໃດ ວ່າຊັ້ນຊະ ເປັນລັກສະນະເປັນ ອັນນ່າ ວິຊາຊີບຄອບຄົວ ວ່າຊັ້ນຊະ ເພາະວິຊາຊີບຂອງຄອບຄົວ ນອກນັ້ນເພິ່ນກະເຖິງວ່າເຮັດເປັນຄອບຄົວ ແຕ່ວ່າເພິ່ນກະມີຄວາມສາມາດຮັບເໝົາກໍ່ສ້າງເຮືອນຊານ ສຳນັກງານ ອົງການ ກໍ່ສ້າງເຮືອນຊານ ທີ່ຢູ່ອາໄສ ສຳນັກງານ ອົງການ ຫຼືວ່າອ່າງນ້ຳປະປາ ຖືວ່າກະເພິ່ນສາມາດເຮັດໄດ້ ແລ້ວກະມີຜົນສຳເລັດຫຼາຍໂຄງການລະ ຂໍສະແດງຄວາມຊົມເຊີຍເນາະ ຂໍໃຫ້ອາຍຸໝັ້ນຂວັນຍືນ ສືບຕໍ່ ອັນນ່າ ສ້າງເສດຖະກິດຄອບຄົວໃຫ້ເຂັ້ມແຂງຕໍ່ໄປ ມີໂອກາດກະມອບຮັບໂຄງການໃຫຍ່ໆ ຢ່າລືມຊວນແກ້ວຈ້ອຍ ແກ້ວຈ້ອຍຊິໄປຢາມ ໄປຖ່າຍທຳ ໄປເບິ່ງຕິດຕາມໂຄງການ ທ່ານຈອມ ໄຊຍະວົງ ຢູ່ທາງບ້ານນ້ຳສະໜາມ ເມືອງຄູນຄຳ ຖືວ່າເມືອງຄູນຄຳກັບທ່ານ ເພິ່ນກໍເປັນທ່ານໜຶ່ງທີ່ມີຊື່ສຽງທາງດ້ານສີໄມ້ລາຍມືເນາະ ບໍ່ແມ່ນຊື່ສຽງແນວອື່ນ ມີຊື່ມີສຽງດ້ານການກໍ່ສ້າງເຮືອນຊານ ອອກແບບສວຍງາມ ກໍ່ສ້າງໄດ້ຕາມປົກວ່າຊັ້ນຊະ ອອກແບບແນວໃດເພິ່ນກໍກໍ່ສ້າງແບບນັ້ນຖືກຕ້ອງເປະວ່າຊັ້ນຊະ ສີສັນສວຍງາມ ຖືກໃຈທາງລູກຄ້າ ທາງພາກລັດ ແລະ ເອກະຊົນເນາະ. ເອົາ ໂອກາດໜ້າຈັ່ງຊິໄປ ອັນນ່າ ກິນປີ້ງແບ້ນຳເດີ ທ່ານຈອມເດີ. ວ່າງແລ້ວນີ້ເພິ່ນກໍວ່າສະຫຼຸບໂຄງການ ເພິ່ນກໍກິນແບ້ໂຕໜຶ່ງກັບທີມງານ. ອັນນີ້ກໍເປັນພາບບັນຍາກາດ ຄວາມຮັກຄວາມແພງ ຄວາມສະໜິດສະໜົມກັບແກ້ວຈ້ອຍວ່າຊັ້ນຊະ. ເພິ່ນແທ້ວ່າໄດ້ ເພິ່ນຈັ່ງຝາກເສື້ອໃຫ້. ຫຼາຍເທື່ອເພິ່ນກໍຢ້ານຝາກຮອດ ອັນນ່າ ເງິນໃສ່ນ້ຳມັນລົດພຸ້ນລະເນາະ. ຕໍ່ໄປກໍເບິ່ງ ເພິ່ນໄດ້ໂຄງການໃຫຍ່ກ່ອນ ເພິ່ນວ່າຝາກ ອັນນ່າ ໃຫ້ກິນເຝີ ຝາກໃຫ້ໃສ່ນ້ຳມັນລົດ ບັດຍາມຝົນເດ້ ຂີ່ລົດຈັກລຳບາກ ເພິ່ນວ່າ. ເອົາ ຂອບອົກຂອບໃຈ. ເອົາ ບັດນີ້ເຮົາໄປຕໍ່ ບໍ່ວ່າຫຼາຍຢາຍຍາວເນາະ ພົບກັນມື້ນີ້ກໍຖືວ່າລາຍການລາວຊ່ວຍລາວ ກໍຢ້ຳອີກເທື່ອໜຶ່ງ ມີນັກລາຍການເນາະ ດັ່ງຄຳຂວັນຢູ່ໜ້າຈໍເນາະ ຊ່ວຍກັນກິນດື່ມຊົມໃຊ້ສິນຄ້າລາວຫັ້ນແຫຼະ ພາສາລາວກ້າວຈະເລີນ ມີແຕ່ວິທີດຽວເທົ່ານີ້ໄດ໋ ມີນັກລາຍການ. ນອກນັ້ນກໍ ອັນນ່າ ຜະລິດ ອັນນ່າ ສົ່ງເສີມການກິນການດື່ມ ຜະລິດຕະພັນພາຍໃນແລ້ວ ໃຫ້ໄດ້ຫຼາຍແລ້ວ ກໍຕ້ອງໄດ້ຫຼຸດຜ່ອນການນຳເຂົ້າພ້ອມໃດ໋ເນາະ ມັນຈັ່ງຊິໄດ້ຫຼຸດຜ່ອນການນຳເຂົ້ານຳຕື່ມ ຈັ່ງຊິໄດ້ ຈັ່ງຊິມີປະສິດທິຜົນຢ່າງໄວວາ ຢ່າງຫຼວງຫຼາຍ ວ່າຊັ້ນຊະ. ຄັນມີແຕ່ກິນດື່ມຊົມໃຊ້ພາຍໃນເຮົານີ້ກະ ຈັກໜ້ອຍເພິ່ນວ່າ ອ້າວ ມັນ ລາວເຮົາຜະລິດໄດ້ບໍ່ທັນຄົບດອກ ກໍຊິຫ້າມບໍ່ໃຫ້ນຳເຂົ້າ ມັນກໍຊິເປັນໄປໄດ້ ກໍແມ່ນ ມີນັກລາຍການກໍແມ່ນ ລາວເຮົາກໍຜະລິດບໍ່ທັນໄດ້ໝົດສູ່ອັນສູ່ແນວຫັ້ນລະ ຄັນຊິວ່າຫຼາຍອັນກໍຍັງໄດ້ນຳເຂົ້າຢູ່ ແຕ່ວ່າບາງອັນທີ່ມັນກຸ້ມຕົນເອງແລ້ວ ກໍບໍ່ຈຳເປັນກໍເອົາເຂົ້າມາຊະ ມີນັກລາຍການ. ເປັນຕົ້ນແມ່ນປາແດກບໍ ປາແດກ ແປ້ງນົວ ນ້ຳປາ ໂອ້ຍ ປາແດກ ແປ້ງນົວ ນ້ຳດື່ມຊີ້ເນາະ ບ້ານເຮົາມັນກໍພໍມີຢູ່ນະ ພໍກຸ້ມໄດ້ຢູ່ນະ ນ້ຳດື່ມນີ້ ສົມມຸດວ່າເນາະ ກໍມີຫຼາຍເຈົ້າຢູ່. ເອົາ ບາງຄົນເພິ່ນວ່າ ຄອມເມັນມາອີກ ເພິ່ນວ່າ ເອົ້າ ແມ່ນຢູ່ ນ້ຳດື່ມມີ ແມ່ນຢູ່ ອັນທີ່ເຮົາຜະລິດໄດ້ມີປາແດກ ປາແດກບ້ານເຮົາກໍບໍ່ແຊບ ບໍ່ແຊບ ບໍ່ນົວ ແພງອີກ ວ່າຊັ້ນເດ. ບ້ານເຂົາເຈົ້າລະທັງແຊບທັງນົວ ທັງຫວານທັງຫອມ ແລ້ວກະລາຄາກໍຫຼຸດບ້ານເຮົາອີກ. ຫຼາຍຄົນກໍມີຄອມເມັນແນວນັ້ນວ່າຊັ້ນຊະ. ແຕ່ວ່າແນວໃດກໍຕາມ ມີນັກລາຍການຄືເຈົ້າຈ່ອຍເວົ້າເລື້ອຍໆເນາະ ປາແດກບ້ານເຂົາເຈົ້າຫັ້ນນະ ມັນແຊບມັນນົວນີ້ ເຂົາເຈົ້າຈັກເຂົາເຈົ້າເຮັດແນວໃດໄດ໋ເຈົ້າເອີຍ. ຈັກວ່າເຂົາເຈົ້າເອົາຫຍັງໃສ່ ແຊບມັນນົວແລ້ວເອົາແປ້ງນົວໃສ່ຫຼາຍ ມັນກໍຊິແຊບນົວ. ຄັນເອົາແປ້ງນົວໃສ່ຫຼາຍແລ້ວເວົ້າເລື່ອງສຸຂະພາບເດ້ພີ່ນ້ອງເອີຍ. ກິນແປ້ງນົວ ເຂົາເອີ້ນວ່າໂຊດຽມ ໂຊດຽມສູງ ໂຊດຽມສູງ ຖືວ່າທຳລາຍສຸຂະພາບທີ່ສຸດ. ມັນທາດ ອັນນ່າ ແມ່ນທາດໂຊດຽມນີ້ລະ ທຳລາຍກະດູກ ກະດູກຜ່ອຍ ກະດູກອ່ອນ ຫຍັງຕ່າງໆເນາະ ແມ່ນໂຊດຽມນີ້ເດ້ ມີນັກລາຍການ ທັງແປ້ງນົວ ທັງນ້ຳຕານເນາະ ມີໂຊດຽມເບິດເລີຍ ທັງແປ້ງນົວ ທັງນ້ຳຕານ. ນ້ຳຕານກໍແມ່ນນ້ຳຕານຂາວເນາະ ຈາກນ້ຳຕານແດງປົກກະຕິຫັ້ນຖືວ່າບໍ່ມີໂຊດຽມ ແຕ່ວ່າເວລາໄປຟອກໃຫ້ມັນເປັນ ຟອກໃຫ້ເປັນສີຂາວເນາະ ນ້ຳຕານຂາວ ໃສ່ໂຊດຽມບາດ ອັນນີ້ກໍເປັນພິດ. ສະນັ້ນຈັ່ງວ່າບາງທ່ານກໍຊິແນະນຳໃຫ້ກິນນ້ຳຕານສີເຫຼືອງຂອງມັນຫັ້ນ ທຳມະຊາດຂອງມັນຫັ້ນ ແມ່ນບໍ່ ການ ສີເຫຼືອງຂອງມັນຫັ້ນຖືວ່າບໍ່ໄດ້ຟອກສີ ບໍ່ໄດ້ຟອກຂາວ. ສະນັ້ນ ແຕ່ວ່າແນວໃດກໍຕາມຫັ້ນລະ ກິນນ້ຳຕານຫຼາຍກໍຄືເກົ່າ ແມ່ນບໍ່ ການ ນ້ຳຕານຫຼາຍກໍເປັນພິດເປັນໄພຄືເກົ່າຫັ້ນລະ ບໍ່ວ່າແຕ່ນ້ຳຕານເຫຼືອງ ນ້ຳຕານຂາວ ບໍ່ວ່າແຕ່ນ້ຳຕານແດງ ຫຼືນ້ຳຕານຂາວ ກໍຖືວ່າເປັນພິດຄືເກົ່າເນາະ ຄັນກິນນ້ຳຕານ. ແປ້ງນົວກໍຄືກັນເນາະ. ສະນັ້ນ ເອົາ ຄັນຊັ້ນແລ້ວຊິກິນອີ່ຫຍັງໄດ້ຊັ້ນ? ນ້ຳຕານກໍກິນບໍ່ໄດ້ ແປ້ງນົວກິນບໍ່ໄດ້ເນາະ ກໍກິນນ້ອຍໆເອົາຊະເນາະ. ຄືແປ້ງນົວນີ້ ບາງບ່ອນນີ້ເຂົາເຈົ້າກໍເລີ່ມຫຼຸດ ຫຼຸດແລ້ວກໍເຊົາເລີຍເດ້ ບາງຄອບຄົວເນາະ. ເຈົ້າຈ່ອຍກໍໄດ້ໄປຮູ້ຈັກຫຼາຍຄົນຢູ່ ອັນນ່າ ບາງທ່ານນີ້ເປັນພະນັກງານລັດວ່າຊັ້ນຊະເນາະ ອາຍຸຮອດ 40 ປາຍ ແລ້ວກະ ໂອ້ ໄປຫ້ອງການໃດເພິ່ນກໍວ່າ ໂອ້ ທາງເຮືອນຄອບຄົວເຮົາຫຼຸດແລ້ວເດ້ ແປ້ງນົວນີ້ຫຼຸດແລ້ວເດ້ ເຊົາແລ້ວເດ້ ກໍເລີຍເປັນຂະບວນກັນໄປ ເຊົາວ່າຊັ້ນຊະ. ເຊົາໄດ້ກໍດີຫັ້ນລະ ມີນັກບໍລິການເນາະ ກໍຊິບໍ່ໄດ້ເອົາຊື້ຈາກຕ່າງປະເທດເຂົ້າມາຫຼາຍ ແລ້ວກໍເພື່ອ ສຳຄັນເພື່ອສຸຂະພາບຕົນເອງຫັ້ນລະ ເພື່ອມີອາຍຸໝັ້ນແກ່ນຍືນຍາວ ເພື່ອມີຊີວິດຢູ່ໄດ້ ມີສຸຂະພາບທີ່ແຂງແຮງ ອາຍຸຫຼາຍ ອາຍຸໝັ້ນແກ່ນ ອາຍຸຫຼາຍວ່າຊັ້ນຊະ ຢູ່ໄດ້ຮອດ 80 ປີ ແຕ່ວ່າ 80 ປີຫັ້ນກໍນອນຢູ່ຕຽງຫັ້ນ ຢູ່ກໍຄືເກົ່າໃດ໋ ມີນັກບໍລິການ ຄືເກົ່າໃດ໋. 80 ປີຕ້ອງຍ່າງໄປຍ່າງໄປຍ່າງມາໄດ້ 80 ປີຕ້ອງຍ່າງໄປຍ່າງມາໄດ້ຄືເກົ່າ 100 ປີກໍຍັງຍ່າງໄປຍ່າງມາໄດ້ຄືເກົ່າ. ບໍ່ໃຫ້ວ່າ 100 ປີແລ້ວນອນຢູ່ຕຽງຫັ້ນ ອີກຕື່ມ 5 ປີກໍບໍ່ມີຄວາມໝາຍລະ ຄັນນອນຕິດຕຽງຢູ່. ເອົາ ບັດນີ້ບໍ່ເວົ້າຫຼາຍຢາຍຍາວ ເຮົາໄປເລີ່ມຕົ້ນວົງ ຂົງເຂດການເງິນການຄຳຊະເນາະ. ເອົາ ສະພາບເສດຖະກິດຊຸມື້ນີ້ ເວົ້າເລື່ອງອື່ນຢ້ານມີນັກລາຍການບໍ່ຢາກຟັງວ່າຊັ້ນຊະ ເວົ້າເລື່ອງເງິນເລື່ອງຄຳຊະ. ເວົ້າແນວໃດຊິມີຢູ່ມີກິນ ເວົ້າແນວໃດຊິແກ້ໄຂສະພາບເສດຖະກິດນີ້ ຊີວິດການເປັນຢູ່ນີ້ໃຫ້ມັນດີຂຶ້ນ ໃຫ້ມັນໄຄຂຶ້ນກວ່າເກົ່ານີ້ ຫຼືວ່າເຮັດວິທີໃດ? ອັນນ່າ ກໍເລີຍວ່າ ເຈົ້າຈ່ອຍວ່າຊິລອງເບິ່ງມື້ນີ້ ອັນນ່າ ກະຊວງການເງິນ ເຮົາໄປເບິ່ງກະຊວງການເງິນນີ້ ໄປເບິ່ງກະຊວງການເງິນ ເພິ່ນ ອັນນ່າ ເຂົາເອີ້ນວ່າຫຍັງ ປັບຂຶ້ນອັດຕາມູນລະຄ່າເພີ່ມບໍ? ຈະປັບຂຶ້ນເດ້ພີ່ນ້ອງ ບໍ່ໄດ້ປັບລົງເດີ. ມີແຕ່ປັບຂຶ້ນເດີ ບໍ່ໄດ້ມີປັບລົງໃນຊ່ວງນີ້ເດີ ບໍ່ທັນມີ ບໍ່ໄດ້ມີນະໂຍບາຍປັບລົງເທື່ອເດີຊ່ວງນີ້ ມີແຕ່ປັບຂຶ້ນ ປັບຂຶ້ນກ່ອນ ຫາເງິນກ່ອນ. ຫາເງິນກ່ອນ ເພິ່ນວ່າໄດ້ຫາເງິນກ່ອນ ຕ້ອງ ຢາກຫາເງິນໄດ້ກໍແມ່ນຫາເງິນນຳປະຊາຊົນກໍງ່າຍເນາະ ມີແຕ່ຂຶ້ນພາສີ ມີນັກລາຍການ ຫາເງິນນຳປະຊາຊົນກໍມີແຕ່ຂຶ້ນພາສີ ພາສີອາກອນຕ່າງໆ ອາກອນມູນລະຄ່າເພີ່ມບໍ ອັນນີ້ອັນນັ້ນກໍແລ້ວແຕ່ ອາກອນຊົມໃຊ້ ອາກອນອັນຫຍັງຕ່າງໆຫັ້ນແຫຼະ ແມ່ນແຕ່ໄຟຟ້ານ້ຳປະປາເນາະ ກໍຕ້ອງມີອາກອນເດ້. ອັນນ່າ ໄຟຟ້ານ້ຳປະປາກໍມີອາກອນ ອັນນ່າ ອາກອນແລ້ວຍັງບໍ່ແລ້ວ ຍັງມີອີ່ຫຍັງ ຄ່າອີ່ຫຍັງ ຄ ຄ່າບຳລຸງຮັກສາອີກເດ້ ນ້ຳປະປາ ພີ່ນ້ອງລາຍການ. ຄ່າບຳລຸງຮັກສານີ້ 10 ປາຍພັນໄດ໋ ດຽວນີ້ ພີ່ນ້ອງລາຍການເດີ. ເຫັນບໍ່ ທີ່ເຂົາເຈົ້າລົງເຟສຫັ້ນ ຄ່າບຳລຸງຮັກສານ້ຳປະປານີ້ ໝໍ້ນ້ຳປະປາບໍ ເພິ່ນກໍວ່າ ຈັກວ່າຄ່າອີ່ຫຍັງລະ ຄ່າບຳລຸງຮັກສາວ່າຊັ້ນຊະ 10 ປາຍພັນລະດຽວນີ້ນະ ຄ່າບຳລຸງຮັກສາຢູ່ແຖວຈ້ອຍ 13 ພັນ ຄ່ານ້ຳ 20 ປາຍ ຈ້ອຍໃຊ້ເດືອນໜຶ່ງນີ້ 20 ປາຍ 30 ພັນຄ່ານ້ຳ ແຕ່ວ່າຄ່າບຳລຸງຮັກສາກໍ 13 ພັນ ແລ້ວກໍມີອາກອນມູນຄ່າເພີ່ມອີກ 7 ເປີເຊັນ ອາກອນມູນຄ່າເພີ່ມອີກ ບໍ່ແມ່ນ 7 10 ເປີເຊັນນະ ຈາກ 10 ເປີເຊັນເນາະ ຈາກ 7 10. ເອົາ ວ່າຫຼາຍຢ່າງ ເຮົາໄປເບິ່ງຂົງເຂດວຽກງານການເງິນກັນກ່ອນຊະ. ເອົາເບິ່ງຂົງເຂດວຽກງານການເງິນ ໄປເບິ່ງລັດຖະມົນຕີກະຊວງການເງິນ ເພິ່ນວ່າແນວໃດ? ລັດຖະມົນຕີກະຊວງການເງິນນີ້ ເພິ່ນເວົ້າເລື່ອງເງິນເລື່ອງຄຳບໍ່? ເພິ່ນສະເໜີຮ່າງກົດໝາຍ ໄປເບິ່ງລັດຖະມົນຕີກະຊວງການເງິນສະເໜີຮ່າງກົດໝາຍອາກອນມູນຄ່າເພີ່ມສະບັບປັບປຸງ. ເພິ່ນບໍ່ໄດ້ວ່າຊິອັນນ່າ ບໍ່ໄດ້ວ່າຊິຫຼຸດອັນນ່າ ບໍ່ໄດ້ວ່າຊິຫຼຸດໃດ໋ ຊິໄດ້ເພີ່ມເດ້. ກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາແຫ່ງຊາດ ໃນຕອນເຊົ້າວັນທີ 25 ມິຖຸນາ 25 ມື້ນີ້ລະ 25 ມິຖຸນາ 2024 ພາຍໃຕ້ການເປັນປະທານຂອງທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ, ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ໄດ້ສະເໜີຮ່າງກົດໝາຍວ່າດ້ວຍອາກອນມູນຄ່າເພີ່ມສະບັບປັບປຸງ ເພື່ອໃຫ້ສະມາຊິກສະພາແຫ່ງຊາດປະຈຳແຕ່ລະເຂດເລືອກຕັ້ງໄດ້ຄົ້ນຄວ້າປັບປຸງຕາມຄຳເຫັນຢ່າງເລິກເຊິ່ງ ແລະ ສົມເຫດສົມຜົນ ເພື່ອເຮັດໃຫ້ເນື້ອໃນຂອງຮ່າງກົດໝາຍສະບັບນີ້ມີເນື້ອໃນຄົບຖ້ວນ, ສົມບູນ, ຮັດກຸມຕື່ມ ແລະ ສາມາດປະຕິບັດໄດ້ໂດຍສອດຄ່ອງກັບສະພາບການຕົວຈິງ. ທ່ານ ສັນຕິພາບ ພົມວິຫານ ໄດ້ຍົກໃຫ້ເຫັນສະພາບການຈັດຕັ້ງປະຕິບັດກົດໝາຍວ່າດ້ວຍອາກອນມູນລະຄ່າເພີ່ມ, ເຫດຜົນ ແລະ ຄວາມຈຳເປັນໃນການສະເໜີປັບປຸງກົດໝາຍດັ່ງກ່າວ ໄດ້ຖືກນຳໃຊ້ມາເປັນເວລາ 5 ປີແລ້ວ. ອາກອນມູນຄ່າເພີ່ມສະບັບເກົ່າໄດ້ນຳໃຊ້ມາເປັນເວລາ 5 ປີແລ້ວ. ຜ່ານການຈັດຕັ້ງປະຕິບັດຕົວຈິງ ເຫັນວ່າມີບາງເນື້ອໃນຍັງບໍ່ສອດຄ່ອງກັບສະພາບການຂະຫຍາຍຕົວທາງດ້ານເສດຖະກິດສັງຄົມ ເປັນຕົ້ນ ເນື້ອໃນຢູ່ບາງມາດຕາເຫັນວ່າຊ້ຳຊ້ອນກັນ, ການຈັດລຽງຄວາມເວົ້າບໍ່ສອດຄ່ອງຕາມກົນໄກການຄຸ້ມຄອງອາກອນມູນຄ່າເພີ່ມ, ລວມເຖິງການອະທິບາຍຄຳສັບມີລັກສະນະບໍ່ຄົບຖ້ວນ, ເນື້ອໃນບໍ່ຈະແຈ້ງ ເຊັ່ນ ມາດຕາ 3 ການອະທິບາຍຄຳສັບ, ມາດຕາ 11 ກິດຈະກຳທີ່ຖືກເກັບອາກອນມູນຄ່າເພີ່ມ ແລະ ອື່ນໆ. ການກຳນົດເນື້ອໃນ ແລະ ຍົກເວັ້ນໃນມາດຕາ 12 ເຫັນວ່າບໍ່ມີລັກສະນະສົ່ງເສີມການຜະລິດພາຍໃນ, ມີຊ່ອງວ່າງໃນການຫຼົບຫຼີກ, ເຮັດໃຫ້ການສວຍໃຊ້ນະໂຍບາຍການຍົກເວັ້ນມີລັກສະນະເພີ່ມຂຶ້ນ, ເຊິ່ງມູນຄ່າການຍົກເວັ້ນອາກອນມູນຄ່າເພີ່ມໃນແຕ່ລະປີເຫັນວ່າມີສັດສ່ວນຫຼາຍກວ່າການເກັບອາກອນມູນຄ່າເພີ່ມປະມານ 3 ຫາ 4 ເທົ່າ. ການບໍ່ອະນຸຍາດໃຫ້ຫັກ ຫຼື ສົ່ງຄືນອາກອນມູນຄ່າເພີ່ມສ່ວນເຂົ້າທີ່ຫັກບໍ່ໝົດໃນທ້າຍປີຂອງການປະຕິບັດອາກອນມູນຄ່າເພີ່ມໃນອັດຕາ 10 ສ່ວນຮ້ອຍ ຕາມກົດໝາຍວ່າດ້ວຍອາກອນມູນລະຄ່າເພີ່ມສະບັບປັບປຸງ ສະບັບເລກທີ 48/ສພຊ ເຮັດໃຫ້ບັນດາວິສາຫະກິດທີ່ຢູ່ໃນລະບົບອາກອນມູນລະຄ່າເພີ່ມບໍ່ໄດ້ຮັບຄວາມເປັນທຳຕາມກົນໄກອາກອນມູນລະຄ່າເພີ່ມ. ການອະນຸຍາດໃຫ້ຫັກອາກອນມູນລະຄ່າເພີ່ມສ່ວນເຂົ້າທີ່ຕິດພັນກັບການຊົມໃຊ້ບໍລິການຂົນສົ່ງຈາກນິຕິບຸກຄົນທີ່ບໍ່ໄດ້ຈົດທະບຽນຢູ່ ສປປ ລາວ ຕາມມາດຕາ 24 ເປັນຕົ້ນແມ່ນການຊົມໃຊ້ການບໍລິການລົດຂົນສົ່ງສິນຄ້າຈາກນິຕິບຸກຄົນຕ່າງປະເທດທີ່ບໍ່ໄດ້ຈົດທະບຽນສ້າງຕັ້ງຢູ່ ສປປ ລາວ ໂດຍອະນຸຍາດໃຫ້ຫັກອາກອນມູນລະຄ່າເພີ່ມຈາກການບໍລິການດັ່ງກ່າວ, ເຊິ່ງຜົນກະທົບຕໍ່ຜູ້ດຳເນີນທຸລະກິດຂົນສົ່ງພາຍໃນປະເທດ. ການກຳນົດເງື່ອນໄຂການສົ່ງຄືນອາກອນມູນຄ່າເພີ່ມໃນມາດຕາ 27 ໄດ້ລະບຸພຽງແຕ່ຕ້ອງຊຳລະຜ່ານລະບົບທະນາຄານ ສປປ ລາວ ເທົ່ານັ້ນ, ເຊິ່ງເປັນຊ່ອງວ່າງເຮັດໃຫ້ບາງວິສາຫະກິດທີ່ມີການສົ່ງອອກສິນຄ້າໂດຍບໍ່ໄດ້ນຳເງິນຕາກັບຄືນ ສປປ ລາວ ຕາມມູນຄ່າສົ່ງອອກຕົວຈິງ. ມາດຕາ 31 ການມອບອາກອນມູນຄ່າເພີ່ມບໍ່ໄດ້ກຳນົດກ່ຽວກັບການຄຸ້ມຄອງເກັບອາກອນມູນຄ່າເພີ່ມ ທີ່ຕິດພັນກັບການນຳໃຊ້ງົບປະມານແຫ່ງລັດ, ເງິນກູ້ ແລະ ຊ່ວຍເຫຼືອຈາກລັດຖະບານ, ເຮັດໃຫ້ການຈັດເກັບອາກອນມູນຄ່າເພີ່ມໃນຂົງເຂດດັ່ງກ່າວບໍ່ທັນເຂັ້ມງວດ. ສຳລັບຮ່າງກົດໝາຍສະບັບ ຮ່າງກົດໝາຍວ່າດ້ວຍອາກອນມູນຄ່າເພີ່ມສະບັບປັບປຸງ ປະກອບມີຫ້າພາກ ແລະ 64 ມາດຕາ, ຕັດອອກສາມມາດຕາ, ເພີ່ມເນື້ອໃນເຂົ້າໃໝ່ສາມມາດຕາ, ປັບປຸງເນື້ອໃນສີ່ມາດຕາ ແລະ ຮັກສາເນື້ອໃນໄວ້ຄືເກົ່າ 18 ມາດຕາ. ຄາດວ່າກົດໝາຍດັ່ງກ່າວເມື່ອຖືກຮັບຮອງ ແລະ ປະກາດໃຊ້ ຈະສາມາດສ້າງລາຍຮັບເຂົ້າງົບປະມານເພີ່ມຂຶ້ນ, ຈຳກັດຊ່ອງວ່າງຈາກການຮົ່ວໄຫຼຂອງລາຍຮັບ, ການຄວບຄຸມເງິນຕາມີຄວາມຮັດກຸມຂຶ້ນຕື່ມ ແລະ ຖືກຍອມຮັບຈາກສາກົນຫຼາຍຂຶ້ນ. ທາງດ້ານເນື້ອໃນກົນໄກປະຕິບັດອາກອນມູນຄ່າເພີ່ມທີ່ມີຄວາມສອດຄ່ອງໄປຕາມຕ່ອງໂສ້ທີ່ໄດ້ມາດຕະຖານສາກົນ, ໂດຍສະເພາະຂອດການຄຸ້ມຄອງການຈັດເກັບອາກອນມູນຄ່າເພີ່ມຊົນເຂົ້າ, ການຫັກ ແລະ ການສົ່ງຄືນອາກອນມູນຄ່າເພີ່ມໃຫ້ມີຄວາມສະດວກ, ວ່ອງໄວ, ໂປ່ງໃສ ແລະ ສາມາດກວດສອບໄດ້. ສາມາດຄຸ້ມຄອງເງິນຕາຕ່າງປະເທດທີ່ຕິດພັນກັບການສົ່ງອອກສິນຄ້າຕ້ອງນຳເງິນເຂົ້າມາປະເທດ ໂດຍຜ່ານລະບົບທະນາຄານຕາມລະບຽບການຢ່າງຄົບຖ້ວນ, ສ້າງຄວາມເປັນທຳໃຫ້ແກ່ວິສາຫະກິດຜູ້ທີ່ຢູ່ໃນລະບົບອາກອນມູນຄ່າເພີ່ມ ເປັນຕົ້ນ ອະນຸຍາດສິນເຊື່ອອາກອນມູນຄ່າເພີ່ມຊົນເຂົ້າທີ່ຫັກບໍ່ໝົດໃນປີ ສາມາດນຳໄປຫັກໃນປີຕໍ່ໄປໄດ້ ແລະ ສ້າງລະບຽບການຄຸ້ມຄອງການສົ່ງເງິນຄືນອາກອນມູນຄ່າເພີ່ມໃຫ້ສະດວກ ແລະ ວ່ອງໄວ, ສືບຕໍ່ເພີ່ມປະສິດທິພາບການເຊື່ອມຕໍ່ຖານຂໍ້ມູນກັບຂະແໜງອຸດສາຫະກຳ ແລະ ການຄ້າ ແລະ ຂະແໜງທະນາຄານ ໃນການຄຸ້ມຄອງລະບົບຖານຂໍ້ມູນຂອງວິສາຫະກິດ, ລວມທັງລະບົບຄຸ້ມຄອງມູນຄ່າເພີ່ມທີ່ມີປະສິດທິພາບ ແລະ ປະສິດທິຜົນດີ. ລັດຖະມົນຕີກະຊວງການເງິນສະເໜີປັບປຸງຮ່າງກົດໝາຍວ່າດ້ວຍອາກອນມູນຄ່າເພີ່ມ ວ່າດັ່ງທີ່ວ່າໄປ ວ່າຊັ້ນຊະ ມີຫຼາຍ ມີທັງຈຸດອ່ອນຈຸດແຂງ ຫຼາຍອັນຍັງບໍ່ສອດຄ່ອງ, ຫຼາຍອັນຍັງບໍ່ຮັດກຸມ, ຫຼາຍອັນຍັງມີຊ່ອງວ່າງ. ສະນັ້ນຕ້ອງໄດ້ມີຄວາມຈຳເປັນຈະຕ້ອງໄດ້ປັບປຸງໃໝ່, ອັດຊ່ອງວ່າງຫັ້ນໃຫ້ເຂົ້າລະບົບ ວ່າຊັ້ນຊະ. ສະຫຼຸບສ່ຳນັ້ນວ່າຊັ້ນຊະ. ກະຈ່ອຍກະຊິບໍ່ວ່າຫຼາຍເນາະ. ເອົາ ເຮົາໄປສືບຕໍ່ ຈາກອັນນີ້ເຮົາໄປສືບຕໍ່ ເອົາໄປເບິ່ງຂົງເຂດທະຫານເບິ່ງກ່ອນເນາະ. ບັດນີ້ຂົງເຂດປ້ອງກັນຊາດ ໄປເບິ່ງຂົງເຂດປ້ອງກັນຊາດ. ດົນໆ ກະຈ່ອຍກະຊິນຳສະເໜີເທື່ອໜຶ່ງເນາະ ເພື່ອໃຫ້ມີຄວາມແຕກຕ່າງ ວ່າຊັ້ນ ໄດ້ຮັບຫຼາຍລົດຊາດ ມີຮັກບັນຍາກາດ. ຮັບຊົມລາຍການລາວຊ່ວຍລາວເນາະ ຈະຕ້ອງໄດ້ມີຫຼາຍລົດຊາດ ວ່າຊັ້ນ ຄວບຄຸມ. ສູນຝຶກອົບຮົມກອງພົນທີ 4 ສຳເລັດການຊ້ອມຮົບປະສານສຽງແຕກ ໃຫ້ນັກຮຽນກໍ່ສ້າງນາຍສິບກໍ່ສ້າງ ໃຫ້ນັກຮຽນນາຍສິບປະສານສຽງແຕກ ໃຫ້ນັກຮຽນກໍ່ສ້າງນາຍສິບ ຊຸດທີ 12 ແລະ ນັກຮຽນເລັ່ງລັດສາຍບັນຊາຊຸດທີ 2 ສົກຮຽນ 2023-24. ຕອນເຊົ້າວັນທີ 24 ມິຖຸນາ ມື້ວານນີ້ 2024 ສູນຝຶກທີ່ຂຶ້ນກັບກອງພົນທີ 4 ໄດ້ສຳເລັດການຝຶກອົບຮົມ ສຳເລັດການຫັດແອບຊ້ອມຮົບປະສານສຽງແຕກຂັ້ນໝວດ ໃຫ້ນັກຮຽນກໍ່ສ້າງນາຍສິບຊຸດທີ 12 ແລະ ນັກຮຽນກໍ່ສ້າງສາຍເລັ່ງລັດຊຸດທີ 2 ປະຈຳປີ 2023-24 ທີ່ສະໜາມຫັດແອບສູນຝຶກ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ຂັນທີ ສະໜາມອຸ່ນ ຫົວໜ້າການທະຫານກອງພົນທະຫານຮາບທີ 4, ມີພະແນກການທີ່ກ່ຽວຂ້ອງ, ຄະນະພັກ, ຄະນະບັນຊາສູນຝຶກ, ຄູອາຈານຄະນະກອງຮ້ອຍ, ພະນັກງານນັກຮົບ ຕະຫຼອດຮອດອ້າຍນ້ອງນັກຮຽນທັງສອງລະບົບເຂົ້າຮ່ວມຢ່າງພ້ອມພຽງ. ສະຫາຍພັນໂທ ເພັດສະໝອນ ດວງມາລາ ຮອງຫົວໜ້າການທະຫານສູນຝຶກ ໄດ້ຂຶ້ນຜ່ານລາຍງານການກະກຽມຄວາມພ້ອມການຊ້ອມຮົບຂັ້ນໝວດທະຫານຮາບ ປຸກຕີສັດຕູຈັ້ງທ່າ, ການປະຕິບັດຍິງລູກປືນແທ້ ໂດຍປະຕິບັດຕາມບົດຮຽນທີ່ໄດ້ຮຽນມາຂອງພາກວິຊາການທະຫານ. ທັງນີ້ກໍເພື່ອເປັນການກວດກາຄືນຄວາມຮູ້ຄວາມສາມາດຂອງນັກຮຽນທີ່ໄດ້ຮຽນຜ່ານທິດສະດີຫຼັກການ ນຳມາໝູນໃຊ້ເຂົ້າໃນຊີວິດປະຈຳວັນຕົວຈິງ ຢູ່ພູມິປະເທດຕົວຈິງ, ໝູນໃຊ້ເຂົ້າໃນການບັນຊາດຳເນີນວຽກງານກະກຽມການສູ້ຮົບ, ການສູ້ຮົບວິທີບັນຊາຕົວຈິງ ແລະ ຮູ້ແກ້ໄຂກໍລະນີສະພາບການຕາມເງື່ອນໄຂຕົວຈິງໃຫ້ຖືກຕ້ອງ, ເໝາະສົມ, ມີຄວາມຊຳນິຊຳນານໃນການນຳໃຊ້ອາວຸດຍຸດໂທປະກອນ, ຍິງຖືກເປົ້າໝາຍ ແລະ ມີຄວາມປອດໄພ 100%. ສຳລັບອາວຸດທີ່ນຳໃຊ້ໃນການຝຶກແອບໃນຄັ້ງນີ້ປະກອບມີ ປືນ AKM PKM ອາເລປາກາ ອາເລເປກາ ໂອ້ ປືນອາເລເປກາ ປືນຂອງຣັດເຊຍເນາະ B41 ແລະ ປືນກຳລັງໄຟແບກຫາບ ໂດຍມີອ້າຍນ້ອງນັກຮຽນທັງສອງລະບົບເຂົ້າຮ່ວມ. ສຳລັບການຫັດແອບຊ້ອມຮົບປະສານສຽງແຕກໃນຄັ້ງນີ້ ແມ່ນໃຊ້ເວລາ 4 ວັນ ເລີ່ມແຕ່ວັນທີ 21 ຫາ 24 ມິຖຸນາ ຈຶ່ງສຳເລັດຕາມແຜນການທີ່ວາງໄວ້. ໂອກາດນີ້ທ່ານປະທານໄດ້ຍ້ອງຍໍຊົມເຊີຍຕໍ່ການນຳພາກລັດຂອງສູນຝຶກ, ຄູອາຈານ ແລະ ນັກຮຽນທັງສອງລະບົບທີ່ມີຜົນສຳເລັດຕະຫຼອດໄລຍະຝຶກອົບຮົມຮ່ຳຮຽນມາພ້ອມກັນ. ພ້ອມນັ້ນກໍໄດ້ຮຽກຮ້ອງໃຫ້ນັກຮຽນນາຍສິບ ແລະ ນັກຮຽນກໍ່ສ້າງແລກລັດ ພ້ອມກັນປະຕິບັດຕາມຂໍ້ກຳນົດ, ກົດລະບຽບຂອງກອງທັບໃຫ້ເຂັ້ມງວດ, ອົດທົນຜ່ານຜ່າຄວາມຫຍຸ້ງຍາກ, ອຸປະສັກຕ່າງໆ, ພ້ອມກັນນຳເອົາເນື້ອໃນບົດຮຽນດັ່ງກ່າວໄປໝູນໃຊ້ເຂົ້າໃນກົມກອງ. ຈາກນັ້ນກໍເອົາໃຈໃສ່ຝຶກຝົນຫຼໍ່ຫຼອມຕົນເອງໃນທຸກໆດ້ານ ເພື່ອສ້າງຕົນເອງໃຫ້ເປັນພະນັກງານຮຸ່ນສືບທອດທີ່ດີຂອງກອງທັບ. ໂດນເອົາພາບທະຫານມາແດ່ ຖືວ່າສຳຄັນເດ້ ມີນຳລາຍການເດ້. ທະຫານເປັນຮົ້ວຂອງຊາດ ເປັນຮົ້ວດ້ານໜ້າເນາະ ເປັນຫົວໜ້າຂອງປະເທດຊາດບ້ານເມືອງຫັ້ນນະ. ວ່າທະຫານນີ້ກະ ໂອ້ ຫຍັງທຸກແພທຸກບ່າ ມີນຳລາຍການເນາະ. ອັນທະຫານຢູ່ໃນເມືອງໃຫຍ່ ວ່າຊັ້ນຊະ ເຂົາເອີ້ນວ່າທະຫານຢູ່ໃນເມືອງ ເຂົາເອີ້ນວ່າກຳລັງຫຼວງ ຢູ່ກະຊວງ ສຳນັກງານອົງການ ຖືວ່າເປັນກຳລັງຫຼວງ. ກະຄວາມທຸກຄວາມຍາກໄຄໆກວ່າເນາະ ໄຄໆກວ່າຢູ່ທ້ອງຖິ່ນ. ທ້ອງຖິ່ນຢູ່ຕາມເຂດຫ່າງໄກສອກຫຼີກ ທຸລະກັນດານ ກະຫຍຸ້ງຍາກແທ້ໃດ໋ ການໄປການມາ ແຕ່ປ່າແຕ່ພູ ແຕ່ປ່າແຕ່ດົງ ຍາກ ຍາກຫຼາຍ ບໍ່ຄືຢູ່ໃນເມືອງວ່າຊັ້ນຊະ. ຄັນວ່າໄປປະຈຳຢູ່ປ້ອມຊາຍແດນວ່າຊີ້ ກະຫຍຸ້ງຍາກແທ້ ໄດ້ຄິດສະພາບວ່າຊັ້ນຊະ ການນັ່ງຍາມຢູ່ 3-4 ຊົ່ວໂມງວ່າຊັ້ນຊະ ຈັກຍຸງຈັກຮີນວ່າຊັ້ນຊະ ຈັກຊິຢ້ານສັດຕູກຸ່ມຄົນບໍ່ຫວັງດີມາລ່ອນຕີລ່ອນຂ້າເນາະ ອັນນີ້ອັນນັ້ນ ໂອ້ ບັກຫຼາຍໆເນາະ ຄວາມຮັບຜິດຊອບສູງອີ່ຫຼີ ໄດ້ເປັນອ້າຍນ້ອງທະຫານວ່າຊັ້ນຊະ. ບັດນີ້ເຮົາໄປເບິ່ງເຈົ້າຂອງນ້ຳດື່ມຫຼວງໝາກຄຳ ນ້ຳດື່ມນ້ຳກ້ອນຫຼວງໝາກຄຳ ເພິ່ນວ່າ ໄປເບິ່ງດູ ເຈົ້າຂອງນ້ຳດື່ມນ້ຳກ້ອນຫຼວງໝາກຄຳ. ຄັນຊິວ່າທ່ານນີ້ ທ່ານ ກຽວ ສິດທິເດດ ເນາະ ຖືວ່າເປັນນັກພັດທະນາດີເດັ່ນແຫ່ງຊາດຫັ້ນລະ ເປັນວິລະຊົນແຮງງານແຫ່ງຊາດຄົນທຳອິດນະ. ນອກນັ້ນກໍເປັນນັກພັດທະນາດີເດັ່ນ ເປັນນັກພັດທະນາດີເດັ່ນ ໄດ້ຫຼຽນໄຊພັດທະນາຫັ້ນແຫຼະ ຊັ້ນໜຶ່ງພຸ້ນລະ ຫຼຽນໄຊພັດທະນາຊັ້ນໜຶ່ງ ວ່າເປັນບຸກຄົນທີ່ມີຄວາມຄິດພັດທະນາຊ່ວຍເຫຼືອໃນວຽກງານພັດທະນາສັງຄົມວ່າຊັ້ນນະ ເພື່ອໃຫ້ຫຼຸດພົ້ນອອກຈາກຄວາມທຸກຍາກ ມີສ່ວນຮ່ວມຊ່ວຍເຫຼືອພາກລັດນະ ປະກອບສ່ວນສ້າງສາພັດທະນາປະເທດຊາດບ້ານເມືອງຫັ້ນແຫຼະ ຄືທ້ອງຖິ່ນແຂວງສະຫວັນນະເຂດເນາະ ເປັນສ່ວນຫຼາຍວ່າຊັ້ນຊະ. ອີງຕາມການສະເໜີຂອງອຳນາດການປົກຄອງບ້ານ ພ້ອມດ້ວຍພໍ່ແມ່ປະຊາຊົນບ້ານເມືອງຈັນ ເມືອງເຊໂປນ ປະຊາຊົນບ້ານເມືອງຈັນ ເມືອງເຊໂປນ ແຂວງສະຫວັນນະເຂດ ຂໍການຊ່ວຍເຫຼືອກໍ່ສ້າງ ແລະ ສ້ອມແປງເສັ້ນທາງເຂົ້າບ້ານ, ທາງເຂົ້າໂຮງຮຽນມັດທະຍົມ, ທາງລົງທ່ານ້ຳ ເພື່ອໃຫ້ພໍ່ແມ່ປະຊາຊົນໄດ້ຂົນຜົນລະປູກຂ້າມຟາກໃຫ້ໄດ້ສະດວກສະບາຍ. ດັ່ງນັ້ນ ໃນວັນທີ 10 ມິຖຸນາ 2024 ເນາະ 2 ອາທິດຜ່ານມາວ່າຊັ້ນຊະ ທ່ານ ກຽວ ສິດທິເດດ ວິລະຊົນແຮງງານແຫ່ງຊາດ ເຈົ້າຂອງໂຮງງານນ້ຳດື່ມ ແລະ ນ້ຳກ້ອນຫຼວງໝາກຄຳ ຮ່ວມກັບຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງເຊໂປນ ພ້ອມດ້ວຍວິຊາການ ແລະ ອຳນາດການປົກຄອງບ້ານເມືອງຈັນ ໄດ້ລົງສຳຫຼວດຕົວຈິງ ເພື່ອວາງແຜນກໍ່ສ້າງ ແລະ ສ້ອມແປງເສັ້ນທາງດັ່ງກ່າວ. ຖືວ່ານີ້ທ່ານ້ຳເນາະ ເສັ້ນທາງຂອງທ່ານ້ຳ ອັນນີ້ປຶກສາຫາລືກັບເຈົ້າເມືອງແດ່ ອຳນາດປົກຄອງບ້ານແດ່. ຈາກນັ້ນກໍໄດ້ສ້ອມແປງເສັ້ນທາງເຂົ້າໂຮງຮຽນມັດທະຍົມ ຕອນຕົ້ນ ບ້ານເມືອງຈັນ ເມືອງເຊໂປນ ແຂວງສະຫວັນນະເຂດ ໂດຍໄດ້ຮັບທຶນສະໜັບສະໜູນຊ່ວຍເຫຼືອຈາກທ່ານ ຂຽວ ສຸດທິເດດ ນັກພັດທະນາດີເດັ່ນ ໄດ້ຮັບນາມມະຍົດວິລະຊົນແຮງງານແຫ່ງຊາດຄົນທຳອິດຂອງ ສປປ ລາວ ທີ່ປະກອບສ່ວນສ້ອມແປງເສັ້ນທາງ ສ້ອມແປງສ້າງເສັ້ນທາງເຂົ້າໂຮງຮຽນມັດທະຍົມຕອນຕົ້ນ ບ້ານເມືອງຈັນ ເຊິ່ງມີຄວາມຍາວ 151 ແມັດ 151 ແມັດ ເທົ່າໃດກໍຄືວ່າແຫຼະເນາະ ຄັນມັນເສັ້ນທາງເປັນບວກເປັນຂຸມເປັນໜອງເປັນຕົມນີ້ກໍ ໂອ້ ລູກຫຼານໄປໂຮງຮ່ຳໂຮງຮຽນກໍຊິຍາກເດ້ 100 ປາຍແມັດນີ້ກໍໄກເຕີບເດ້ ທີ່ນັບດ້ວຍກັນ. ເຊິ່ງເລີ່ມລົງມືກໍ່ສ້າງໃນວັນທີ 9 ຫາວັນທີ 13 ມິຖຸນາ ແມ່ນສຳເລັດ 100 ປາຍແມັດເນາະ 151 ແມັດ ກໍ່ສ້າງປະມານ 4 ມື້ ກໍສຳເລັດ. ການກໍ່ສ້າງທາງໃນຄັ້ງນີ້ ເພື່ອໃຫ້ຄູອາຈານ ແລະ ນັກຮຽນມີຄວາມສະດວກໃນການຊົມໃຊ້ໄປວຽກງານ ໃນການໄປສຶກສາຮ່ຳຮຽນຫັ້ນແຫຼະເນາະ. ດັ່ງນັ້ນ ດ້ວຍຄວາມຮູ້ບຸນຄຸນມາຍັງທ່ານທາງຄະນະຫ້ອງການສຶກສາ, ອຳນາດການປົກຄອງ ແລະ ພໍ່ແມ່ປະຊາຊົນຊາວບ້ານເມືອງຈັນ ໃນທົ່ວຂອບເຂດບໍລິການການສຶກສາຂອງໂຮງຮຽນມັດທະຍົມຕອນຕົ້ນເມືອງຈັນ ຂໍຂອບໃຈມາຍັງທ່ານ ຂຽວ ສຸດທິເດດ ຜູ້ທີ່ມີນ້ຳໃຈອັນປະກອບສ່ວນທຶນຮອນເຂົ້າໃນຄັ້ງນີ້. ຂໍໃຫ້ເພິ່ນຈົ່ງມີແຕ່ຄວາມສຸກກາຍສະບາຍໃຈ ມີຄວາມສຸກໃນຊີວິດສ່ວນຕົວ ແລະ ຄອບຄົວ, ສຸຂະພາບເຂັ້ມແຂງຕະຫຼອດໄປ. ທ່ານ ຂຽວ ສຸດທິເດດ ນີ້ ກະວິລະຊົນແຮງງານ ເຈົ້າຂອງງານນ້ຳດື່ມນົມກ້ອນຫຼວງພະຄຳນີ້ ໄດ້ຮ່ວມກັບຫຼາຍພາກສ່ວນຫັ້ນລະ ແຕ່ວ່າເນາະ ໄດ້ຮ່ວມກັບຫຼາຍພາກສ່ວນກ່ຽວຂ້ອງ ຕິດຕາມກວດກາຜົນສຳເລັດຂອງໂຄງການກໍ່ສ້າງ ແລະ ສ້ອມແປງທາງດິນແດງອັດແໜ້ນ ທາງດິນແດງອັດແໜ້ນ ຕາມການອອກແບບຂອງຫ້ອງການໂຍທາທິການ ແລະ ຂົນສົ່ງເມືອງເຊໂປນ ຢູ່ທາງຮ່ອມບ້ານທ່າໂຂງ ຈຳນວນ 13 ເສັ້ນ ເມືອງທ່າໂຂງ ບ້ານທ່າໂຂງອີກເນາະ ບ້ານເມືອງຈັນ ແລະ ກໍບ້ານທ່າໂຂງ ບ້ານອຸດົມສຸກ ຈຳນວນສອງເສັ້ນ, ທາງເຂົ້າໂຮງຮຽນມັດທະຍົມຕອນຕົ້ນເມືອງຈັນ ບ້ານເມືອງຈັນ ຈຳນວນໜຶ່ງເສັ້ນ ແຕ່ວັນທີ 28 ເມສາ ຫາ 21 ມິຖຸນາ. ກໍຖືວ່າສຳເລັດໄປວ່າຊັ້ນຊະ. ນີ້ຄືພາບການເຄື່ອນໄຫວແຕ່ຕົ້ນເດີ ພີ່ນ້ອງລາຍການເດີ ພາບການເຄື່ອນໄຫວແຕ່ຕົ້ນຈົນຈົບໄດ໋ ແຕ່ຕົ້ນເຂົາເອີ້ນວ່າຕັ້ງແຕ່ພໍ່ແມ່ປະຊາຊົນ ຕັ້ງແຕ່ພໍ່ແມ່ປະຊາຊົນຂໍການຊ່ວຍເຫຼືອ ສະເໜີມາຂໍການຊ່ວຍເຫຼືອສ້າງເສັ້ນທາງໃຫ້ແດ່ ວ່າຊີ້ນະ ສ້າງເສັ້ນທາງໃຫ້ແດ່ ສ້າງເສັ້ນທາງລົງທ່າ ເພື່ອຈະໄດ້ຂົນເຄື່ອງຂົນຂອງ ຜົນລະໝາກ ລາກໄມ້ ຜົນລະປູກຫັ້ນລະ ຜົນຜະລິດວ່າຊັ້ນຊະ ຜົນຜະລິດ ຜົນລະປູກຂອງພໍ່ແມ່ປະຊາຊົນ ຂົນຈາກຂ້າມຟາກນ້ຳເບື້ອງນັ້ນມາຫາຟາກນ້ຳເບື້ອງນີ້. ແຕ່ວ່າ ຫ້ວຍ ຄັນວ່ານ້ຳເຊນ້ຳຫຍັງກໍແລ້ວແຕ່ເນາະ ເປັນຕາຝັ່ງສູງ ບໍ່ມີຖະໜົນຫົນທາງລະອຽດຄັກແນ່ນີ້ ກໍຫ້າມວ່າເປັນທາງ ຄົນກະທ່ຽວ ຄວາຍກະທ່ຽວຢູ່ຫັ້ນນີ້ ກໍຊິຫຍຸ້ງຍາກເນາະ ການເປ້ ການຫາບ ການແບກ ການຂົນຕ່າງໆ. ສະນັ້ນກໍຂໍເສັ້ນທາງແດ່ ຂໍເສັ້ນທາງລົງທ່າແດ່ ເສັ້ນທາງເຂົ້າບ້ານແດ່ ກໍຫຼາຍເສັ້ນເນາະ ລວມປາຍເສັ້ນທາງ ສອງສາມບ້ານ. ທ່ານເກຍກໍ ຄັນຊິວ່າກໍແມ່ນນັກພັດທະນາ ນັກທຸລະກິດໃຈບຸນແຫ່ງຊາດລະ ຄັນຊິວ່າ ນັກທຸລະກິດໃຈບຸນແຫ່ງຊາດ ຫຼືວ່າແຫ່ງອາຊຽນວ່າຊັ້ນຊະ. ຄັນວ່າມີອຳນາດການປົກຄອງໄປຮ້ອງໄປຂໍ ຂໍການຊ່ວຍເຫຼືອ ຊ່ວຍເຫຼືອແດ່ ອັນນີ້ອັນນັ້ນ ເພິ່ນກໍບໍ່ສາມາດປະຕິເສດໄດ້ວ່າຊັ້ນຊະ. ໜຶ່ງ ທ່າແຮງເພິ່ນກໍມີຫຼາຍດ້ານ ບໍ່ວ່າຈະເປັນທຶນຮອນ ພາຫະນະ ເຕັກນິກ ເພິ່ນກໍມີຄົບ. ສະນັ້ນຈຶ່ງວ່າ ນອກນັ້ນກໍບ້ານທ່າໂຂງເນາະ ເມືອງເຊໂປນນີ້ກໍເປັນບ້ານເກີດເມືອງນອນຂອງເພິ່ນເນາະ ເກີດເມືອງນອນຂອງເພິ່ນ. ສະນັ້ນຈຶ່ງວ່າ ບໍ່ສາມາດປະຕິເສດໄດ້ວ່າຊັ້ນຊະ ບໍ່ສາມາດປະຕິເສດໄດ້ ພໍ່ແມ່ປະຊາຊົນໄປຮ້ອງໄປຂໍ ໄປຮອດໄປເຖິງວ່າຊັ້ນຊະ. ຊິໄປເຮັດຫູບໍ່ຍິນຢູ່ກໍບໍ່ໄດ້. ສະນັ້ນຖືວ່າພໍ່ແມ່ປະຊາຊົນຮອດໄປເຖິງ ແລ້ວກໍຕ້ອງໄດ້ຊ່ອຍວ່າຊັ້ນຊະ ເພາະວ່າເພິ່ນວ່າເພິ່ນເປັນເຊື້ອແນວໄກ່ຕີ ເພິ່ນວ່າ ຫ້ວຍ ຄັນເຮັດ ຫັນຄວາມທຸກຄວາມຍາກຢູ່ບ່ອນໃດກໍຢາກຕີໂລດໃດ ຢາກຕີຂ້ອຍ ຄ້າຍໆວ່າເສືອໄກ່ຕີເນາະ ເສືອໄກ່ຕີກໍຄືກັນ ເພິ່ນວ່າ ຄັນວ່າເຫັນຄູ່ຕໍ່ສູ້ນີ້ກໍຢາກຕີໂລດເດ້ ຄັນວ່າໄກ່ຕີນະ ຈະເປັນອັນນັ້ນເດ້ ເປັນຫາກໃສ່ກັນ ເສືອໄກ່ຕີ ໄກ່ຕີນີ້ ຄັນເຫັນຄູ່ຕໍ່ສູ້ຢູ່ໃສກໍແມ່ນຢາກຕີເນາະ ຄັນປຽບກັບເພິ່ນກໍຄືກັນ ຄັນເຫັນຄວາມທຸກຄວາມຍາກຢູ່ບ່ອນໃດນີ້ກໍ ຫ້ວຍ ອຳນາດການປົກຄອງ ພໍ່ແມ່ປະຊາຊົນ ປະເທດຊາດບ້ານເມືອງຮຽກຮ້ອງມາ ເພິ່ນກໍຢາກໄປໂລດໃດ ວ່າເນາະ ຢາກໄປຕີໂລດ ຕີຄວາມທຸກຄວາມຍາກ ຕີໃຫ້ພໍ່ແມ່ປະຊາຊົນ ຕີໃຫ້ທົ່ວສັງຄົມລາວເຮົານີ້ລະ ວ່າຊັ້ນຊະ ຫຼຸດພົ້ນອອກຈາກຄວາມທຸກຍາກ ວ່າຊັ້ນຊະ ຄວາມທຸກຍາກ ດ້ອຍພັດທະນາ ຈັ່ງວ່າ ຫຼາຍໆເທື່ອ ວ່າຊັ້ນຊະເດ້ ຫຼາຍໆເທື່ອ ຫຼາຍໆຄັ້ງ ວ່າຊັ້ນຊະ ເຈົ້າຈ້ອຍກໍມີໂອກາດໄດ້ໄປລົມເພິ່ນ ທາງສຽງເດັດເພິ່ນກໍ ຫ້ວຍ ເສືອໄກ່ຕີ ເສືອໄກ່ຕີເດ້ ຄັນເຫັນຄວາມທຸກຍາກນີ້ກໍຢາກຕີໂລດເດ້ ເພິ່ນວ່າ ເສືອໄກ່ຕີເນາະ ເຫັນຄວາມທຸກຍາກຢູ່ບ່ອນໃດກໍຢາກຕີ ຢາກຕີຖອຍໂລດ ວ່າຊັ້ນຊະ. ສະນັ້ນຈຶ່ງວ່າ ເຈົ້າຈ້ອຍຈະນຳສະເໜີເລື້ອຍໆເນາະ ຫຼາຍທ່ານຕິດຕາມລາຍການລາວສູ່ລາວນີ້ກໍຈະເຫັນວ່າ ໂອ້ ທ່ານເກຍນີ້ເຄື່ອນໄຫວຍາມໃດເນາະ ກໍຈະໄດ້ອອກລາຍການ ວ່າຊັ້ນຊະ ເພາະວ່າເຈົ້າຈ້ອຍກໍເປັນຜູ້ໜຶ່ງ ຄັນເວົ້າພາສາແບບທັນສະໄໝແດ່ກໍແມ່ນເນັດໄອດອລ ທ່ານເກຍເປັນເນັດໄອດອລຂອງລາຍການລາວສູ່ລາວເນາະ ລາຍການລາວສູ່ລາວກໍໄດ້ມາຈາກທ່ານເກຍ ອຸດສະເດດ ມີຄວາມຄິດຄວາມເຫັນວ່າ ຊື່ລາຍການເໝາະສົມ ເຫັນດີ ຊິພະທຳຄຳຊູຊ່ອຍ ວ່າຊັ້ນຊະ ມີອັນໃດຂາດຕົກບົກຜ່ອງ ເອົາອຸປະກອນການເຮັດລາຍການ ມີອັນໃດຂາດຕົກບົກຜ່ອງ ອັນໃດເພິ່ນສາມາດຊ່ອຍໄດ້ ກໍລອງວ່າມາ ຈັ່ງເກີດລາຍການນີ້ຂຶ້ນມາ. ສະນັ້ນຈຶ່ງວ່າ ລາຍການສ່ວນລາວຈຶ່ງພະຍາຍາມເນາະ ນຳສະເໜີ ເພາະວ່າເພິ່ນກໍເປັນຜູ້ທີ່ປະກອບສ່ວນ ວ່າຊັ້ນຊະ ເພິ່ນກໍເປັນຜູ້ປະກອບສ່ວນທຸກຂົງເຂດວຽກງານຫັ້ນແຫຼະ ບໍ່ແມ່ນວ່າລາຍການແກ້ວຈ້ອຍເນາະ ທຸກຂົງເຂດວຽກງານ ວ່າແຕ່ໄປຮອດໄປເຖິງເພິ່ນ ວ່າຊັ້ນຊະ ໄປຮອດໄປເຖິງເພິ່ນ ເພິ່ນຮັບຮູ້ ເພິ່ນກໍຈະຊ່ອຍ ຊ່ອຍເທົ່າທີ່ຄວາມສາມາດ ເທົ່າທີ່ຊ່ອຍໄດ້ ເທົ່າທີ່ຄວາມສາມາດ ເທົ່າທີ່ຊ່ອຍໄດ້ເນາະ ກໍຖືວ່າສະແດງຄວາມດີໃຈ ແລະກໍຊົມເຊີຍນຳເນາະ ບ້ານທ່າໂຄກ ໂອ້ ຍັງມີຄລິບອີກເດີ ມີນຳລາຍການເດີ ເບິ່ງ ມີຄລິບເພິ່ນກ່າວ ມີຄລິບເພິ່ນກ່າວມອບ ກ່າວຫຍັງກໍມີ ເບິ່ງ ແກ້ວຈ້ອຍຊິເປີດຄລິບໃຫ້ເບິ່ງ ມີຄລິບອີກຢູ່ ຄື ເອົາໂລດ ຂ້າພະເຈົ້າຊື່ເກຍ ອຸສິດທິເດດ ເປັນເຈົ້າຂອງໂຮງງານນ້ຳດື່ມນ້ຳຂ້ອນໂລມາຄຳ ທີ່ສະຫວັນນະເຂດ. ມື້ນີ້ກໍໄດ້ມາເບິ່ງວຽກທີ່ໄດ້ປະກອບສ່ວນໃຫ້ທາງບ້ານອຸດົມສຸກ ທີ່ທາງອຳນາດການປົກຄອງເພິ່ນໄລຍະຜ່ານມາ ເພິ່ນສະເໜີຢາກໃຫ້ສ້ອມແປງທາງອ້ອມບ້ານຂອງເພິ່ນ ເບື້ອງຕົ້ນກໍແມ່ນວ່າ 1 ເຊັນ ໂດຍມາຜ່ານການຄິດໄລ່ຂອງຫ້ອງການໂຍທາທິການເມືອງ ທາງທ່ານສຸວັນຄຳເພິ່ນຄິດໄລ່ອອກແບບມາ ບັດລົງມາສະໜັບສະໜູນກໍ່ສ້າງສ້ອມແປງຕົວຈິງ ແລ້ວກະເລີຍໄປເປັນ 2 ເສັ້ນ ແລ້ວກະເສັ້ນເຂົ້າວັດບ້ານຊຸມນ້ຳນຳ. ມື້ນີ້ກໍເລີຍໄດ້ລົງມາຕິດຕາມການສ້ອມແປງຂອງໜ່ວຍງານຂອງບໍລິສັດຂອງພວກເຮົາ ໃນການສະໜັບສະໜູນສ້ອມແປງທາງໃຫ້ປະຊາຊົນບ້ານອຸດົມສຸກ ຕາມການສະເໜີຂອງອຳນາດການປົກຄອງເມືອງ ກໍຄືບ້ານອຸດົມສຸກເພິ່ນ ທີ່ມີຄວາມຕ້ອງການຢາກໃຫ້ສ້ອມແປງ ເພື່ອຄວາມສະດວກສະບາຍໃນການທ່ຽວ. ທາງນີ້ກໍເປັນທາງດິນແດງອັດແໜ້ນ ໄປໄດ້ສອງລະດູ ຕາມແບບຂອງ ຍທຂ ເພິ່ນຄິດໄລ່. ເຈົ້າ ທຶນຮອນໃນການສະໜັບສະໜູນນີ້ກະຢູ່ໃນແບບຂອງເພິ່ນເນາະ. ອັນນີ້ກໍຍັງບໍ່ໄດ້ເຫັນວ່າເສັ້ນນີ້ຕົກເປັນເທົ່າໃດ ເພາະວ່າພວກເຮົາກໍຂ້ຽວເລັ່ງລັດເຮັດ. ເວລານີ້ຫັ້ນມັນເປັນຍາມຝົນເນາະ ພໍດີມັນກະໄດ້ຈັງຫວະໂອກາດພວກເຮົາ ເພາະ າະວ່າຝົນກະໄດ້ຍະໃຫ້ປະມານຢູ່ 10 ກວ່າມື້ນີ້ ພວກເຮົາກໍຂຸ້ນຂ້ຽວເຮັດ. ແຕ່ວ່າແນ່ນອນ ພວກເຮົາຕ້ອງເຮັດຕາມແບບ ຕາມເຕັກນິກຂອງເພິ່ນ ໃຫ້ມັນຖືກຕາມແບບຂອງເພິ່ນ. ແຕ່ລະຄົມລາຄາທັງໝົດນີ້ກໍແມ່ນເພິ່ນເປັນຜູ້ອອກແບບຄິດໄລ່. ພວກເຮົາເຮັດອັນນີ້ບໍ່ແມ່ນເຮັດເພື່ອຈະເອົາເງິນເອົາຫຍັງ, ພວກເຮົາເຮັດປະກອບສ່ວນ ເລື່ອງມູນຄ່າເທົ່າໃດອັນນັ້ນ ເພິ່ນຊິຄິດໄລ່ ເພິ່ນມີໃນແບບເພິ່ນ, ເຮົາກໍບໍ່ທັນໄດ້ຖາມ ສຳລັບເສັ້ນນີ້ ລາຄາເທົ່າໃດກໍບໍ່ໄດ້ຖາມດອກ. ເພາະວ່ານີ້ເປັນການປະກອບສ່ວນຂອງບໍລິສັດພວກເຮົາ ຂອງຂ້າພະເຈົ້າ ໃຫ້ກັບພໍ່ແມ່ປະຊາຊົນບ້ານອຸດົມສຸກຂອງເຮົາເຈົ້າ. ແລະຍັງມີອີກເສັ້ນຕໍ່ໄປອີກ ກະທີ່ວ່າບໍ່ທັນໄດ້ຄິດໄລ່ ເພິ່ນກໍວ່າເພິ່ນຊິຄິດໄລ່ນຳຫຼັງ ເສັ້ນເຂົ້າວັດບ້ານສົມນ້ຳ ມັນກໍຖືວ່າແລ້ວແລ້ວ ອັນນັ້ນກໍສ້ອມແປງໃຫ້. ແລະຍັງມີເສັ້ນທີສາມຢູ່ໃນແບບຂອງເພິ່ນຢູ່ທາງໜ້ານີ້ ນີ້ກໍມາເບິ່ງນີ້ ໄປໃສ່ວົງວິໄລ ທາງບ້ານວົງວິໄລເພິ່ນກໍຂໍ. ອັນນີ້ແມ່ນເສັ້ນຕັດໃໝ່ປະມານຢູ່ 300 ກວ່າແມັດ ມາໃສ່ໂຮງຮຽນມັດທະຍົມອຸດົມສຸກນີ້ ເພິ່ນຊິລະບາຍລູກຫຼານເພິ່ນໃຫ້ລັດມາທາງນີ້ມັນໃກ້ ບໍ່ໃຫ້ໂຄ້ງ. ຄັນໂຄ້ງແລ້ວມາທາງຫຼັກກໍໄດ້ຢູ່ ແຕ່ວ່າມັນໄກກັບມັນແອອັດ ເພິ່ນຂໍຕັດໂຕນີ້. ອັນນີ້ເພິ່ນກໍໄລ່ອອກແບບແລ້ວ ແຕ່ອັນນີ້ກໍບໍ່ທັນໄດ້ຖາມລາຄາດອກ ກໍຄິດວ່າຄັນຢູ່ດີມີແຮງ ກໍມີທ່າແຮງ ກໍຊິສະໜັບສະໜູນເຮັດໃຫ້ພໍ່ແມ່ປະຊາຊົນບ້ານວົງວິໄລເພິ່ນ. ແລ້ວກໍຍັງມີສ້ອມແປງທາງຮ່ອມອີກຈຳນວນໜຶ່ງ ຢູ່ໃນແບບຂອງເພິ່ນນະ. ເພື່ອສືບຕໍ່ຈັດຕັ້ງປະຕິບັດແຜນພັດທະນາເສດຖະກິດ. ນອກນັ້ນກໍຍັງມີສືບຕໍ່ອີກເນາະ ຖືວ່ານັກຂ່າວສຳພາດ ສຳພາດທ່ານກຽວ ສິດທິເດດເນາະ ແລ້ວກໍສືບຕໍ່ເຈົ້າເມືອງອີກເນາະ ເຈົ້າເມືອງເຊໂປນ ແລ້ວກໍຍັງມີນາຍບ້ານ ໂຍທາຂໍບ້ານ ໄປຟັງສຽງ ໄປຟັງຄລິບພົບກັນກ່ອນເນາະ ແລ້ວຈ້ອຍຈັ່ງຊິອະທິບາຍຕື່ມຕາມຫຼັງເນາະ. ກິດສັງຄົມ 5 ປີຂອງເມືອງເຊໂປນ ພວກເຮົາກໍໄດ້ສຸມໃສ່ປັບປຸງພື້ນຖານໂຄງລ່າງ ໂດຍສະເພາະໃນເທດສະບານເມືອງເນາະ. ໃນຫັ້ນພວກເຮົາກໍໄດ້ຮັບທຶນຈຳນວນໜຶ່ງ ເຊິ່ງເປັນເງິນເກີນແຜນຂອງເມືອງທີ່ທາງແຂວງອະນຸມັດໃຫ້ນຳໃຊ້ໃນປີ 2024 ເພື່ອມາປັບປຸງບັນດາເສັ້ນທາງໃນເທດສະບານໃຫ້ດີຂຶ້ນ. ໃນຫັ້ນພວກເຮົາຈະໄດ້ເຮັດເປັນທາງເບຕົງຈຳນວນໜຶ່ງ. ນອກນີ້ກໍໄດ້ຂໍການຊ່ວຍເຫຼືອຈາກໂຮງງານນ້ຳກ້ອນ, ໂຮງງານນ້ຳດື່ມປາໂລມາຄຳ ໂດຍທ່ານ ກຽວ ອຸສິດທິເດດ ວິລະຊົນແຮງງານແຫ່ງຊາດ ເຊິ່ງເພິ່ນເປັນລູກຫຼານຂອງເມືອງເຊໂປນ. ເພິ່ນກໍໄດ້ສະໜັບສະໜູນການນຳ ກໍຄືປະຊາຊົນເມືອງເຊໂປນຂອງພວກເຮົາ ໃນຫັ້ນທັງນ້ຳສະອາດ ແລ້ວກໍປັບປຸງພື້ນຖານໂຄງລ່າງຂອງບ້ານທ່າໂຂງ ລວມທັງບ້ານອື່ນໆທີ່ຢູ່ໃນເທດສະບານຂອງເມືອງຂອງພວກເຮົານີ້ ກໍຖືວ່າມາຮອດປັດຈຸບັນນີ້ ການປັບປຸງພື້ນຖານໂຄງລ່າງໃນເບື້ອງຕົ້ນແມ່ນສຳເລັດ ແລະ ຈະໄດ້ສືບຕໍ່ປັບປຸງພື້ນຖານໂຄງລ່າງໃນເທດສະບານນີ້ຕື່ມອີກຈຳນວນໜຶ່ງ ເພື່ອເຮັດແນວໃດເປັນການກະກຽມ ຫຼືວ່າປະກອບສ່ວນໃຫ້ແກ່ຂະບວນການຂອງກອງປະຊຸມໃຫຍ່ສາມຂັ້ນ ໂດຍສະເພາະກອງປະຊຸມໃຫຍ່ຂອງເມືອງທີ່ຈະເປີດຂຶ້ນໃນທ້າຍເດືອນ 2 ປີ 2025 ທັງເປັນການກະກຽມສ້າງເງື່ອນໄຂດ້ານຕ່າງໆ ເພື່ອສ້າງເມືອງເຊໂປນໃຫ້ເປັນສູນກາງດ້ານຕາເວັນອອກຂອງແຂວງສະຫວັນນະເຂດໃນອະນາຄົດ. ຂໍຂອບໃຈ. ເພື່ອສືບ ເອົາ ກ່ອນອື່ນຂໍຮຽນບັນດາການນຳເມືອງເຊໂປນທຸກຂະແໜງການ ແລະກະຂໍສະແດງຄວາມດີອົກດີໃຈນຳເຖົ້າແກ່ທ່ານ ເກຍ ໂອສິດທິເດດ ທີ່ເພິ່ນໄດ້ໃຫ້ທຶນໃນການມາພັດທະນາເມືອງເຊໂປນໃນຄັ້ງນີ້. ຖືວ່າໃນປັດຈຸບັນນີ້ນີ້ ພວກເຮົາໄດ້ມີການສ້ອມແປງເສັ້ນທາງໃນສາມບ້ານເທດສະບານນີ້ ເອີ້ນວ່າມີບ້ານອຸດົມສຸກ, ບ້ານວົງວິໄລ, ບ້ານສອນມີໄຊ. ຖືວ່າພວກເຮົາໄດ້ຂຶ້ນແຜນໄປແລ້ວຫັ້ນ ຕົກຢູ່ 3 ຫຼັກ 497 ແມັດ ອັນນີ້ຫັ້ນໃນສາມເສັ້ນຫັ້ນ ຖືວ່າຂອບເຂດວົງວິໄລນີ້ຕົກຢູ່ 1 ຫຼັກ 150 ອຸດົມສຸກແລະ 1 ຫຼັກ 130 ອັນນີ້ແຫຼະຄວາມຍາວຂອງເສັ້ນທາງ. ມື້ນີ້ທຶນອັນນີ້ກະເອີ້ນວ່າ ປັນທຶນທີ່ຮ່ວມມື ມີສ່ວນຮ່ວມຈາກປະຊາຊົນ ແຕ່ວ່າແຫຼ່ງທຶນທີ່ເປັນພາຫະນະ ທີ່ອັນນັ້ນ ໃນການສ້ອມແປງຄັ້ງນີ້ກໍແມ່ນທຶນໃຫຍ່ ກໍທຶນທ່ານ ເກຍ ອຸສິດທິເດດ ເອີ້ນວ່າອັນນັ້ນ ວີລະຊົນແຫ່ງຊາດແຮງງານ ເຈົ້າຂອງໂຮງງານໂລມາຄຳ ໃສ່ໃຈໂລມາຄຳເນາະ. ອັນນີ້ເພິ່ນໃຫ້ທຶນ ເປັນທຶນທັງໝົດນີ້ 1900 ປາຍນີ້ແຫຼະ 1900 ປາຍນີ້ແຫຼະ ຖືວ່າທຶນໃນການຄິດໄລ່ ແຕ່ປັດຈຸບັນນີ້ອາດຈະເພີ່ມຂຶ້ນແລ້ວ ມັນເພີ່ມຂຶ້ນຢູ່ໃສ? ຄຸ້ມສົມນ້ຳ ຄຸ້ມສົມນ້ຳ ແລ້ວເມື່ອເຖົ້າແກ່ເພິ່ນມາ ແລ້ວພວກເຮົາມາແລ້ວ ແລ້ວອຳນາດການປົກຄອງຄຸ້ມສົມນ້ຳນີ້ ບ້ານອຸດົມສຸກນີ້ຫັ້ນນະ ເພິ່ນລະຂໍແນວໃດກໍຂໍໃຫ້ສ້ອມແປງທາງລົງໃສ່ວັດ ອັນນັ້ນກະຕົກຢູ່ 1 ກິໂລແມັດແລ້ວໃດ໋ ຮອດປາກປະຕູວັດຫັ້ນ ອາດຈະເປັນມັນຈົ່ງໄດ້ເພີ່ມແລ້ວ ມັນເຂົ້າຮອດ 2 ຕື້ປາຍລະ ທຶນຫັ້ນນະ ແລ້ວກໍເປັນທຶນສົມທົບ ດຽວນີ້ແຫຼະພວກກຳລັງໄດ້ຮັບການສ້ອມແປງ ຟື້ນຟູຢູ່ຂອບເຂດບ້ານອຸດົມສຸກ ພາຍຫຼັງແລ້ວຢູ່ບ້ານອຸດົມສຸກແລ້ວ ແລ້ວກໍຊິໄດ້ສືບຕໍ່ໃສ່ບ້ານວົງວິໄລ ມີຢູ່ສອງເສັ້ນ ຕົກຢູ່ 957 ອັນນັ້ນລ້ານ 900 ປາຍລ້ານ ຈັ່ງຊັ້ນແຫຼະ ຈຶ່ງໄດ້ເຊື້ອເຊີນບັນດາການນຳ ໃຫ້ມາກວດກາເບິ່ງນຳກັນຄວາມພ້ອມ ຄວາມເຫັນດີເຫັນຊອບຂອງປະຊາຊົນ. ພວກເຮົາມື້ເຊົ້າພວກເຮົາກໍປະຊຸມແລ້ວຢູ່ບ້ານວົງວິໄລ ຖືເຫັນດີເຫັນພ້ອມ ຍົກມືຂຶ້ນໝົດເຫັນດີ ອັນນີ້ຮັບເອົາການຊ່ວຍເຫຼືອຂອງເພິ່ນ ໂດຍວ່າທຶນສົມທົບໃນການຮ່ວມໄມ້ຮ່ວມມືຂອງປະຊາຊົນ ຂອງອຳນາດການປົກຄອງທຸກພາກສ່ວນ. ອັນນີ້ແຫຼະທາງຫ້ອງການໂຍທາຂອງພວກເຮົາໄດ້ຂໍເວົ້າຫຍໍ້ໆສ່ຳນີ້. ເອົາ ຂໍຂອບໃຈ. ອັນນັ້ນແມ່ນ ອັນນ່າ ກິດຈະກຳຂອງທ່ານ ເກຍ ອຸສິດທິເດດ ເພິ່ນໄດ້ປະກອບສ່ວນຊ່ວຍເຫຼືອຂົງເຂດບ້ານເກີດເມືອງນອນ ພັດທະນາປະເທດ ບ້ານເກີດເມືອງນອນວ່າຊັ້ນຊະ. ບ້ານເກີດເມືອງນອນຂອງທ່ານ ເກຍ ອຸສິດທິເດດ ຄືບ້ານທ່າໂຂງ ເມືອງເຊໂປນ ແຂວງສະຫວັນນະເຂດ. ສະນັ້ນຈຶ່ງວ່າ ໃນໄລຍະທີ່ເພິ່ນໄດ້ວິລະຊົນ ໄດ້ວິລະຊົນ ຫຼືວ່າໄດ້ນັກພັດທະນາດີເດັ່ນຈາກລະດັບປະເທດ ລະດັບຊາດ ເປັນຜົນງານຢູ່ພຸ້ນ ເພິ່ນແກ້ໄຂບ້ານທຸກຍາກ ບ້ານຄຳ ບ້ານແໜ ປ່າກ້ວຍ ຫຼຸດຜ່ອນພໍ່ແມ່ປະຊາຊົນທີ່ວ່າເຮັດອາຊີບເລື່ອນລອຍ ໄປຂໍທານວ່າຊັ້ນຊະ ຫັນມາທຳການຜະລິດ ຫັນມາຫາຢູ່ຫາກິນຢູ່ບ້ານເກີດເມືອງນອນຂອງຕົວເອງ ໂດຍການຫັນປ່ຽນຈາກການໄປຂໍທານວ່າຊັ້ນຊະ ຫັນມາປູກຝັງລ້ຽງສັດ ໂດຍແມ່ນການນຳພາຫຼັກໆ ນຳພາເຮັດແທ້ທຳຈິງ ກໍແມ່ນຂອງທ່ານເກຍ ໂຄງການຂອງທ່ານເກຍ ອຸສິດທິເດດ ເຮົາເຂົ້າໄປຊ່ວຍເຫຼືອລອບນັ້ນກໍຖືວ່າໃຊ້ເວລາ 2 ປີນີ້ໝົດຢູ່ 15 ຕື້ກວ່າເນາະ 15 ຕື້ກວ່າທີ່ເພິ່ນໃຊ້ທຶນສ່ວນຕົວ ຍັງບໍ່ລວມທຶນປະກອບສ່ວນທາງນອກເລັກໆນ້ອຍໆເນາະ 2-3 ຕື້ຕ່າງຫາກເນາະ ເພິ່ນບໍ່ໄດ້ໄລ່ ເພິ່ນໄລ່ສະເພາະເພິ່ນ 15 ຕື້ກວ່າ ສ້າງຊື່ສຽງໃຫ້ເພິ່ນຈົນທົ່ວປະເທດ ຫຼືວ່າທົ່ວອາຊຽນນີ້ກໍຮັບຮູ້ຊື່ສຽງຜົນງານຂອງເພິ່ນ ຈົນກ້າວມາຮອດປີ 2-3 ປີຫຼັງມານີ້ ຖືວ່າເພິ່ນໄດ້ຫັນມາທາງເມືອງເຊໂປນ ບ້ານເກີດເມືອງນອນຂອງເພິ່ນ ບ້ານທ່າໂຂງ ຫັນມາຊ່ວຍເຫຼືອເຂດຕັງອີໄລ ເຂດເມືອງນອງ ແລ້ວກໍມາເມືອງເຊໂປນ. ຊ່ວງປີກາຍມາຫາປີນີ້ກໍຂຸດຄ້ຽວເນາະ ສ້ອມແປງເສັ້ນທາງ ສ້າງນ້ຳບາດານໃຫ້ພໍ່ແມ່ປະຊາຊົນ ສ້າງເສັ້ນທາງ ປັດຈຸບັນຖືວ່າໄປແຕ່ລະບ່ອນ ຖືວ່າໝົດເທື່ອລະ 2-3 ຕື້ວ່າຊັ້ນຊະ 2-3 ຕື້. ແຕ່ລອບນີ້ກໍຕາມສຳພາດນີ້ແຫຼະ ຄວາມຈິງນີ້ມັນ ເພິ່ນຫັ້ນຊິບໍ່ມັກເວົ້າເລື່ອງຕົວເລກຕົວຜາເນາະ ທ່ານເກຍເພິ່ນຊິບໍ່ ເຖິງວ່າຊິມີຄົນຖາມ ເພິ່ນກໍຊິບໍ່ມັກເວົ້າຕົວເລກຕົວຜາໃຫ້ຟັງເນາະ ຕາມທີ່ພິເສດ. ເພິ່ນບໍ່ມັກອວດໂອ່ງ ບໍ່ມັກເວົ້າອວດເວົ້າໂອ່ງ ແລ້ວກໍບໍ່ມັກເວົ້າຕົວເລກຕົວຜາໃຫ້ນັກຂ່າວນັກຫຍັງຕ່າງໆໄປສຳພາດຫຍັງ ບໍ່ຢາກເວົ້າເຖິງຕົວເລກຕົວຜາ. ຄັນບໍ່ເຈາະບໍ່ຈິ້ມ ບໍ່ຖາມບໍ່ແທະວ່າ ຄືໃຫ້ສຳພາດກີ້ນີ້ກໍແມ່ນສຳພາດນັກຂ່າວຫັ້ນລະ ສຳພາດນັກຂ່າວແຂວງສະຫວັນນະເຂດ ສຳພາດອັນນັ້ນ ຕົກເປັນທຶນເປັນຮອນຂອງເພິ່ນເທົ່າໃດ. ຄວາມຈິງຕາມສຳພາດນີ້ ເພິ່ນຍັງບໍ່ທັນຮູ້ຊ້ຳວ່າຊັ້ນ ລາຄົມລາຄາ ໝາຍຄວາມວ່າໃຫ້ເພິ່ນ ທາງອຳນາດການປົກຄອງບ້ານສະເໜີມາວ່າ ຂໍເສັ້ນທາງແດ່ ແປງເສັ້ນທາງໂຕນີ້ໃຫ້ແດ່ ຕັດເສັ້ນທາງໂຕນີ້ໃຫ້ແດ່ ແລ້ວມັນ ເພິ່ນມອບໃຫ້ໂຍທາທິການ ແລະ ຂົນສົ່ງເມືອງ ຫ້ອງການໂຍທາທິການຂົນສົ່ງເມືອງຫັ້ນ ອອກແບບເບິ່ງດູ ມາດຕະຖານຂອງເສັ້ນທາງດິນແດງມັນເປັນແນວໃດ ຄິດໄລ່ມາເບິ່ງດູເປັນແນວໃດ ໄລ່ມາໝົດແລ້ວ ຫຼືວ່າພ້ອມແລ້ວ ໝາຍຂອບເຂດໃຫ້ເພິ່ນແລ້ວ ເພິ່ນກໍລົງມືເລີຍວ່າຊັ້ນຊະ ເລີຍບໍ່ໄດ້ສົນວ່າມັນຊິຖືກລາຄາເທົ່າໃດ ມັນຊິຖືກເທົ່າໃດ ເພິ່ນບໍ່ໄດ້ໄປຊີຣຽສຢູ່ຕົວເລກຕົວຜາວ່າຊັ້ນຊະ ວ່າແຕ່ວາງຜັງແລ້ວລະເນາະ ເອົາ ຂອບເຂດເສັ້ນທາງເອົາສ່ຳນີ້ເດີ ທາງຊ້າຍທາງຂວາ ຟາກຊ້າຍຟາກຂວາ ຂອບສ່ຳນີ້ສ່ຳນັ້ນ ເອົາ ບາດນີ້ລະກໍໄປລົງມືເລີຍວ່າຊັ້ນຊະ ຍາດແຍ່ງເວລາ ເພາະວ່າກ້າວເຂົ້າສູ່ຍາມຝົນລະ ຖືວ່າເພື່ອຕ້ອງໄດ້ວ່ອງໄວວ່າຊັ້ນຊະ ຈັ່ງວ່າຕົວເລກຕົວຜາກໍແມ່ນຢູ່ນຳໂຍທາທິການ ແລະ ຂົນສົ່ງ ເປັນຜູ້ຄິດໄລ່ ວ່າຊັ້ນຊະ ເປັນຜູ້ຄິດໄລ່ຕາມມາດຕະຖານການກໍ່ສ້າງເສັ້ນທາງ ແມ່ນຕົວເລກຕົວຜາແມ່ນເອົານຳໂຍທາທິການຂົນສົ່ງ ຖືກເທົ່າໃດກໍແມ່ນເທົ່ານັ້ນວ່າຊັ້ນຊະເນາະ. ຕາມສຳພາດນັ້ນແຫຼະ ດັ່ງຜູ້ຕຳຫຼັງໄດ້ເວົ້ານີ້ ກັນຕົວເລກຕົວຜາ ຜູ້ນີ້ລະເປັນຜູ້ຮູ້ວ່າຊັ້ນຊະ ກໍຊິແມ່ນບັນທຶກຕື້ເກົ້າລະ ມັນມີບ້ານໜຶ່ງ ບ້ານວົງວິໄລ ມາຂໍເພີ່ມອີກວ່າຊັ້ນ ປະມານຫຼັກໜຶ່ງ ຫ້ວຍ ຫຼັກໜຶ່ງກໍຊິຫຼາຍເຕີບໄດ໋ ຫຼັກໜຶ່ງກໍທາງດິນແດງຊິຫຼາຍເດ້ ຫຼາຍເຕີບໄດ້ ຫຼາຍຮ້ອຍວ່າຊັ້ນຊະ. ອັນນັ້ນຄືສະພາບການເຄື່ອນໄຫວຂອງທ່ານແກ້ວ ສຸດທິເດດເນາະ. ຖືວ່າລາຍການລາວສູ່ລາວມາຮອດນີ້ກໍຖືວ່າສົມມາສົມຄວນ ແມ່ນຫາກລາຍການຂໍ້ມູນຂ່າວສານທີ່ນຳມາຕ້ອນມາຝາກ ແມ່ນຫາກລາຍການໃນມື້ນີ້ກໍຖືວ່າຫຼວງຫຼາຍສົມຄວນເນາະ. ສຸດທ້າຍນີ້ກໍຖືວ່າແມ່ນຫາກລາຍການທີ່ສົ່ງຂໍ້ມູນຂ່າວສານເຂົ້າມາ ທັກທາຍສະບາຍດີແກ້ວຈ້ອຍເຂົ້າມາເນາະ ກໍເບິ່ງຊິອ່ານເບິ່ງຜູ້ທີ່ຍັງອອກໄປເນາະ. ຜູ້ໜຶ່ງນີ້ແມ່ນໃຜ? ບາຣັກ ບາຣັກ ມົວນາດ ບາຣັກ ມົວນາດເນາະ ຊື່ເປັນພາສາອັງກິດເນາະ ແຕ່ວ່າຂໍໂທດຂໍອະໄພເດີ ຄັນແກ້ວຈ້ອຍອ່ານຜິດເດີ ກໍບໍ່ໄດ້ຮູ້ວ່າຊິ ບໍ່ໄດ້ຮູ້ ບໍ່ເຂົ້າໃຈວ່າມາແຕ່ປະເທດໃດເນາະ ບໍ່ໄດ້ຂຽນບອກວ່າມາ ແຕ່ວ່າຄິດວ່າມາແຕ່ຕ່າງປະເທດບໍເນາະ ຂຽນບາຣັກ ມົວນາດ ມົວນາດ ຖ້າວ່າແກ້ວຈ້ອຍອ່ານຜິດ ຂໍໂທດຂໍອະໄພນຳ. ເພິ່ນວ່າຝົນກຳລັງຈະຕົກເດີ ຢູ່ນະຄອນຫຼວງວຽງຈັນ ວ່າ ພອນແກ້ວ ແກ້ວວິໄສ ກຳລັງຮັບຊົມ ບຸກກ້ອຍ ຮັບຊົມ ທອງມູນ ທອງມູນ ອິນທະວົງ ກຳລັງຮັບຊົມ ວົງດາວ ນັນປະດິດ ວົງດາວ ນັນປະດິດ ກຳລັງຮັບຊົມ. ເອົາ ຂອບໃຈແມ່ນຫາກລາຍການທີ່ຕິດຕາມ ດີແທ້ກະສົ່ງຄອມເມັນເຂົ້າມາແດ່ວ່າ ຮັບຊົມຢູ່ໃສ ຂອງເຂດຂອງທ່ານເປັນແນວໃດ ຝົນຕົກຟ້າລົງບໍ່ ຫຼືວ່າມີສະພາບການອັນໃດ ເສດຖະກິດສັງຄົມເປັນແນວໃດ ກໍເຮັດຄອມເມັນມາແດ່. ໂອ້ຍ ຟືດແຮງ ລາຄາເຂົ້າ ລາຄາປາ ຝົນຕົກແຮງ ນ້ຳຖ້ວມແຮງ ອັນນີ້ອັນນັ້ນແລ້ວແຕ່ ຫຼືວ່າ ໂອ້ ເຊີນໄປທ່ຽວເດີ ບ່ອນນັ້ນບ່ອນນີ້ ກໍແລ້ວແຕ່ ແມ່ນຫາກລາຍການສາມາດໂຄສະນາຜ່ານລາຍການນີ້ໄດ້ ກໍຈ້ອຍພ້ອມທີ່ຈະອ່ານທຸກຄອມເມັນທີ່ສົ່ງເຂົ້າມາເນາະ. ສຳລັບມື້ນີ້ກໍຖືວ່າກ່ອນຈາກກັນກໍຂໍຝາກໄວ້ຕື່ມໜ້ອຍໜຶ່ງເນາະ ນ້ຳດື່ມໂລມະຄຳ ແມ່ນຫາກລາຍການເປັນນ້ຳດື່ມຂອງຄົນລາວແທ້ 100% ເນາະ ໄດ້ມາດຕະຖານ ISO 22000 ຈາກສາກົນ. ທຸກການຜະລິດ ທຸກຂັ້ນຕອນຂອງການຜະລິດນ້ຳດື່ມໂລມະຄຳ ຖືວ່າຜະລິດຕາມມາດຕະຖານ ISO 22000 ເນາະ ຖືວ່າບໍ່ມີຜິດມີພ້ຽນວ່າຊັ້ນຊະ. ຄ່ານ້ຳ pH ຢູ່ຂ້າງຂວດນ້ຳເນາະ ຂ້າງຕຸກນ້ຳກໍແມ່ນ 6.5 ຫາ 8.5 6.5 ຫາ 8.5 ວ່າຊັ້ນຊະເນາະ ຖືວ່າເປັນຄ່ານ້ຳທີ່ເໝາະສົມ ພໍດີດື່ມ ພໍດີແຊບ ພໍດີນົວ ບໍ່ວ່າຊັ້ນເນາະ ວ່າຊິແຊບຊິນົວ. ຄຸນລັກສະນະຂອງນ້ຳກໍຕາມທີ່ເຮົາໄດ້ຮຽນມາເນາະ ສາມຄຸນລັກສະນະຄືບໍ່ມີສີ ບໍ່ມີກິ່ນ ບໍ່ມີລົດ ວ່າຊັ້ນຊະ. ອັນທີ່ພໍດີກິນຫັ້ນລະ ເຮົາຈະບໍ່ຮູ້ສຶກວ່າມັນເຄັມມັນຈາງຫັ້ນນະເນາະ ຖືວ່າລົດຊາດກໍຖືວ່າປົກກະຕິ ບໍ່ມີກິ່ນຫຍັງຕ່າງໆທັງນັ້ນ ວ່າຊັ້ນຊະ ສະອາດປອດໄພ. ຖືວ່າໃສ່ໃຈສຸຂະພາບຂອງທຸກທ່ານ ແມ່ນຫາກລາຍການນ້ຳດື່ມໂລມະຄຳໄດ້ ISO 22000 ນີ້ມານີ້ບໍ່ແມ່ນວ່າຫາກໍໄດ້ 2-3 ປີນະ ໄດ້ແຕ່ປີ 2016 ພຸ້ນໄດ໋ ມິດຮັກແຟນລາຍການເນາະ. ຖືວ່າປີນີ້ກໍ 7-8 ປີເຂົ້າໄປແລ້ວ. ສະນັ້ນຈັ່ງວ່ານ້ຳດື່ມໂລມາຄຳ ຖ້າວ່າບໍ່ມີມາດຕະຖານດີ ຖືວ່າກໍຄືຊິຢືນຢູ່ໃນໄລຍະຍາວນີ້ບໍ່ໄດ້ວ່າຊັ້ນຊະ. ປັດຈຸບັນມີຢູ່ແປດສາຂາໃນຂອບເຂດທົ່ວປະເທດເນາະ. ຢູ່ນະຄອນຫຼວງວຽງຈັນກໍຕັ້ງຢູ່ບ້ານຄຳສະຫວາດ, ແປະປ່ານ້ອຍ, ຊຽງດາ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ. ໄປບໍ່ຮອດຊອກບໍ່ເຫັນກໍຕິ້ງຕັ້ງໂທຫາແກ້ວຈ້ອຍ ທັກທາຍມາທາງເພຈນີ້ກໍໄດ້ຄືກັນເນາະ. ເບີໂທກໍແມ່ນ 98908946 ເນາະ ຖືວ່າທັງໂທໄດ້ທັງວັອດແອັບນຳ. ຢາກຕຳໜິຕິຊົມ, ຢາກຮູ້ຂໍ້ມູນຂ່າວສານ, ຢາກເປັນຕົວແທນຈຳໜ່າຍນ້ຳດື່ມໂລມາຄຳໄປຮັບໃຊ້ໃນວຽກໃນງານຂອງທ່ານເນາະ, ຂຶ້ນທ່ອນໄມ້ ໃສ່ກະເບື້ອງ ຊີແພັກງາມ, ງານພົບປະສັງສັນ, ງານລ້ຽງ, ງານຈຳໜ່າຍຂາຍຕໍ່ຫຍັງຕ່າງໆ, ລ້ຽງບໍລິສັດ, ເປີດຮ້ານໃໝ່ ໃສ່ຫຍັງຕ່າງໆ, ຢາກໄດ້ນ້ຳດື່ມງານແກ້ວງານດອງໄປດື່ມຮັບໃຊ້ໃນຄອບຄົວ, ສາມາດພົວພັນໄດ້ນຳ ລາຍການສາຂາຢູ່ບ້ານຄຳສະຫວາດ ນະຄອນຫຼວງວຽງຈັນ. ໄປບໍ່ຮອດຊອກບໍ່ເຫັນກໍວ່າລະ ທັກຫາແກ້ວຈ້ອຍເນາະ. ພ້ອມນັ້ນກໍລາຄາກໍບໍ່ແພງ ມິດຮັກລາຍການ, ລາຄາຄົນລາວສາມາດຈັບຕ້ອງໄດ້, ທຸກຄົນສາມາດເຂົ້າເຖິງໄດ້, ຖືວ່າມາດຕະຖານສາກົນ ແຕ່ລາຄາແບບລາວໆເນາະ. ມື້ນີ້ແກ້ວຈ້ອຍພ້ອມທີມງານກໍຕ້ອງໄດ້ລາມິດຮັກແຟນລາຍການໄປກ່ອນ, ພົບກັນໃໝ່ໃນໂອກາດໜ້າ. ຖືວ່າ thank you for watching and see you next time. 再见, bye bye, xin cảm ơn.